ອນ ຂໍຈະເລີນພອນອອກຕົນຍາດໂຍມ. ມື້ນີ້ອາກາດຢາກຊິເຢັນໆ ໜາວໆ ໜ້ອຍໜຶ່ງ. ມື້ນີ້ກໍເປັນມື້ວັນສິນໃຫຍ່ ວັນພະໃຫຍ່ ເຊິ່ງວ່າອອກຕົນຍາດໂຍມກໍໄດ້ມາສວດມົນຟັງທຳ ໄດ້ມາຖືສິນພາວະນາ ໄດ້ເຂົ້າວັດເຂົ້າວາ ຖືວ່າເປັນບຸນເປັນກຸສົນທີ່ເຮົາຍັງໄດ້ເຮັດໄດ້ນຳ ຕອນທີ່ຍັງມີໂອກາດ. ມື້ນີ້ພະອາຈານເຫັນແມ່ອອກໜຶ່ງມາຫາ ລາວກະພຸ້ນມາແຕ່ລາສເວກັສ ມື້ນີ້ມາໄດ້ພາຜົວລາວມາ ລາວກະມາຫາມາກາບ. ທີນີ້ຜົວລາວນະ ເປັນຫຍັງຮູ້ບໍ່ຈົວ? ໝາກໄຂ່ຫຼັງ ໄດ້ຟອກໝາກໄຂ່ຫຼັງ ຕາຍໄປແລ້ວ ຄືນມາໄດ້ເສີຍ. ຫຼັບໄປແລ້ວ ຄືນມາໄດ້ເສີຍ. ຖ້າບໍ່ມີບຸນນີ້ ຄືຊິບໍ່ລອດ, ແຕ່ກະຍ້ອນບຸນຍ້ອນກຸສົນ ກະຍັງຮັກສາຟອກມາເລື້ອຍໆ ຈົນຟື້ນຂຶ້ນມາ ພໍໄປໄດ້. ເຫັນບໍ່ ປູ່ຖວາຍເງິນແລ້ວເດ້ ພໍ່ອອກນະ ເຫັນບໍ່? ມື້ນີ້ເຂົາຖວາຍເທົ່າໃດມື້ນີ້? ສອງເທົ່າໃດ? 2 ໂດລາກັບຫຍັງ? 50 ພັນ. ສາທຸ ຫຼາຍອົງເດ້ເນາະ. ຖ້າຖວາຍຄົນລະ 100 ນີ້ ຄືຊິບໍ່ມີຄ່າເຄື່ອງກັບລາສເວກັສແທ້. ມື້ນີ້ກໍພໍ່ອອກລາວກໍມາມັດແຂນ ແມ່ອອກລາວກໍເລົ່າສູ່ຟັງວ່າ ໂອ້ ອາຈານເອີຍ ຂ້ານ້ອຍຫາກໍໄດ້ມາຄຶດພໍ້ ຫາກໍໄດ້ມາຄຶດສອດ ຫາກໍມາເຫັນຄວາມເປັນຈິງວ່າຊັ້ນ. ເງິນຂ້ານ້ອຍກໍມີໃດ໋ ຄຳຂ້ານ້ອຍກໍມີ ຊັບສົມບັດຂອງຂ້ານ້ອຍບໍ່ອຶດບໍ່ຢາກ ພໍໄດ້ໃຊ້ ພໍໄດ້ກິນ ພໍໄດ້ຈ່າຍ ພໍໄດ້ ໝູ່ໄປໃສກໍໄດ້ໄປນຳ ໝູ່ກິນຫຍັງກໍພໍໄດ້ກິນນຳ. ພໍຂ້ານ້ອຍເຮັດວຽກເຮັດງານຢູ່ມາໄດ້ມື້ໜຶ່ງ ຂ້ານ້ອຍໄດ້ເປັນພະຍາດອັນນີ້ເກີດຂຶ້ນມານີ້ ບໍ່ຄຶດບໍ່ຝັນວ່າມັນຊິມາໄວປານນີ້ ບໍ່ຄຶດບໍ່ຝັນວ່າມັນຊິເກີດຂຶ້ນກັບຂ້ານ້ອຍວ່າຊັ້ນ. ທີນີ້ພໍ່ອອກລາວກໍເລົ່າສູ່ຟັງ ຕັ້ງແຕ່ພຸ້ນຫຼັງແລກ ລາວກໍເລົ່າມາ. ພະອາຈານເລີຍບອກ ເອີຍ ພໍ່ອອກເອີຍ ມັນເປັນທຳມະດາ ມັນເປັນທຳມະດາເດ້ວ່າຊີວິດຄົນເຮົາ ເຖິງຊິມີເງິນມີຄຳ ມີຊັບສົມບັດ ແຕ່ຂຶ້ນຊື່ວ່າໂລກໄພໄຂ້ເຈັບ ຂຶ້ນຊື່ວ່າໂລກພະຍາດນີ້ນະ ມັນບໍ່ເລືອກຜູ້ລວຍ ມັນບໍ່ເລືອກຜູ້ຈົນ ມັນບໍ່ເລືອກຜູ້ຮັ່ງ ບໍ່ເລືອກຜູ້ມີ ບໍ່ເລືອກພະເລືອກເຈົ້າໃດ. ມັນເປັນຄວາມບໍ່ທ່ຽງ. ຕັ້ງແຕ່ສະໄໝພະພຸດທະເຈົ້າເພິ່ນບັນລຸໄດ້ຕັດສະຮູ້ ເພິ່ນກ່ອນຊິອອກບວດ ເພິ່ນກໍເຫັນສິ່ງເຫຼົ່ານີ້ຄືກັນ. ເຫັນຄົນເກີດ ເຫັນຄົນແກ່ ເຫັນຄົນເຈັບ ເຫັນຄົນຕາຍ ເຫັນສະມະນະ ເພິ່ນກໍເຫັນເຫດທັງສີ່ ຍົມມະທູດທັງສີ່. ຈື່ຕິຈົວ ຍົມມະທູດທັງສີ່ເປັນຫຍັງ? ຮະ? ຕອນນັ້ນເຈົ້າຊາຍສິດທັດຖະ ຫຼື ພະພຸດທະເຈົ້າເຮົານີ້ນະ ກ່ອນຊິອອກບວດ ເພິ່ນກະພໍໄດ້ອາຍຸ 28 ປີເນາະ ເພາະເພິ່ນກະ ໂອ້ ຕອນຊ່ວງທີ່ 27 ຫາ 28 ປີນີ້ແຫຼະ ພໍເພິ່ນໃຫຍ່ແລ້ວ ເພິ່ນກະຢາກອອກໄປເຫັນໂລກກວ້າງແຫຼະບາດນີ້. ເພາະຫຍັງ? ພໍ່ເພິ່ນ ເຈົ້າຊາຍຫຍັງ ຈົວທັງສິ້ນ ພໍ່ເພິ່ນນະ ສີໂທທະນະ ສີສຸດໂທທະນະ ພໍ່ເພິ່ນນະເຮັດປາສາດໄວ້ສາມຫຼັງ ສາມລະດູ ຄືຮັກແພງລູກຫຼາຍຊະເນາະ ເຮັດປາສາດໄວ້ສາມຫຼັງ ສາມລະດູ ລະດູຮ້ອນ ລະດູໜາວ ລະດູຝົນ ບໍ່ໃຫ້ເຈົ້າຊາຍສິດທັດຖະນີ້ອອກໄປເຫັນໂລກພາຍນອກ. ຈົນກະທັ່ງອາຍຸເພິ່ນໄດ້ 27 28 ປີ ເພິ່ນກະໄດ້ຂໍຮ້ອງພໍ່ວ່າ ໂອ້ ອີພໍ່ເອີຍ ລູກນີ້ນະ ຢາກອອກໄປຊົມນອກເມືອງເບິ່ງ ວ່າຊັ້ນ. ທີນີ້ພໍ່ໄດ້ຍິນລູກຂໍນັ້ນກໍໃຈອ່ອນບາດນີ້ ກໍຄືພໍ່ໃຫຍ່ຟອງນັ້ນແຫຼະ ໂຈຄາມຂໍ ໃຈອ່ອນ ຜູ້ເປັນພໍ່ ລູກຂໍກໍໃຈອ່ອນເນາະ ກອງຄຳເນາະ. ພໍທີນີ້ພໍ່ກໍໄດ້ໃຫ້ລູກອອກໄປ. ທີນີ້ເຈົ້າຊາຍສິດທັດຖະກໍໄດ້ຂີ່ມ້າໄປກັບສັນນະ. ທ້າວສັນນະກໍຄືຜູ້ຂັບມ້າໃຫ້ເຈົ້າຊາຍສິດທັດຖະ ຂີ່ອອກໄປນອກເມືອງບາດນີ້. ຂີ່ອອກໄປນອກເມືອງ. ພໍອອກໄປນອກເມືອງ ກະຂີ່ລົດຜ່ານບ້ານນັ້ນບ້ານນີ້ ມັນເປັນເມືອງເດ້ເນາະ ສະໄໝນັ້ນ. ກະຜ່ານໝູ່ບ້ານໜຶ່ງ ພໍຜ່ານໄປໜ້ອຍໜຶ່ງ ເຈົ້າຊາຍສິດທັດຖະກະທັກຂຶ້ນ ສະນະ ສະນະ ຢຸດກ່ອນ ຢຸດກ່ອນ ວ່າຊັ້ນ. ອັນແມ່ນຫຍັງ ອັນຜູ້ເຂົາ ອະເຮີ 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 ແມ່ນອີ່ຫຍັງວະ? ເຂົາເຈັບ ເຂົາໄອ ເຂົາປ່ວຍວ່ານະ. ເຂົາເຮັດຫຍັງກັນວ່າຊັ້ນ ເປັນຫຍັງກັນວ່າ. ບາດນີ້ສະນະກໍບອກວ່າ ກາບທູນເຈົ້າຊາຍສິດທັດຖະວ່າ ທີ່ເຫັນອັນນີ້ ເຂົາເຈັບເຂົາເປັນຂ້ານ້ອຍ ເປັນພະຍາດ ໂລຄາພະຍາດ ເປັນພະຍາດເກີດຂຶ້ນ ເປັນພະຍາດເກີດຂຶ້ນ. ບາດນີ້ພະພຸດທະເຈົ້າ ເຈົ້າຊາຍສິດທັດຖະກໍຂີ່ລົດໄປອີກ ຂີ່ລົດມາອີກ. ອັນເບື້ອງຕົ້ນເຫັນຫຍັງກ່ອນ? ຄົນແກ່ ຄົນເຈັບ. ທີນີ້ພໍຂີ່ລົດໄປອີກ ກໍເຫັນອີຕາເຖົ້າໜຶ່ງ ບາດນີ້ສັກໄມ້ກະເທົາ ກະທັກ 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 ກະທັກມາ ຍ່າງຕົງກໍບໍ່ຕົງ ຫຼັງໂກ່ງ ຢູ່ເຮືອນ ສັກໄມ້ກະເທົາອອກມາແຕ່ເຮືອນ ກໍບອກ ເຈົ້າຊາຍສິດທັດຖະກໍບອກວ່າ ສະນະ ສະນະ ຢຸດກ່ອນ ຢຸດກ່ອນ. ເອົ້າ ເປັນຫຍັງວ່າຄົນເຮົາຄືວ່າໄດ້ສັກໄມ້ກະເທົາ? ສະນະກໍໄດ້ບອກວ່າ ໂອ້ ອັນນັ້ນແມ່ນຄົນແກ່ຂ້ານ້ອຍ ວ່າຊັ້ນ. ຜູ້ນັ້ນມັນເປັນຜູ້ເຖົ້າຜູ້ແກ່ ເມື່ອເຖົ້າແກ່ຊະລາມາກໍໄດ້ສັກຄັນເທົາແນວນັ້ນລະຂ້ານ້ອຍ ວ່າຊັ້ນ. ທີນີ້ເຈົ້າຊາຍສິດທັດຖະກໍໄປຕໍ່. ທີນີ້ພໍໄປເຫັນຄົນແກ່ແລ້ວເນາະ ຂີ່ລົດໄປຕໍ່ອີກ ໄປອີກເຮືອນໜຶ່ງບາດນີ້ ໄປອີກເຮືອນໜຶ່ງບາດນີ້ ກໍບອກ ສະນະ ຢຸດກ່ອນ ຢຸດກ່ອນ. ເຂົາເຮັດງານອີ່ຫຍັງກັນນັ້ນນະ ຄືວ່າຄົນຫຼາຍ ຄົນຮຸມຄົນຕອມຄັກແທ້ ວ່າຊັ້ນ. ສະນະກໍກາບທູນວ່າ ໂອ້ ອັນນັ້ນເຂົາເຮັດງານສົບພະເຈົ້າຂ້າ ວ່າຊັ້ນ. ເຂົາເຮັດງານສົບ ພໍດີມີຍາຍຄົນໜຶ່ງຕາຍ ເຂົາກໍເລີຍເຮັດງານສົບໃຫ້ໄປຝັງຂ້ານ້ອຍ ວ່າຊັ້ນ. ທີນີ້ເຈົ້າຊາຍສິດທັດຖະກໍໄດ້ມານັ່ງພິຈາລະນາ ຂີ່ລົດກໍພິຈາລະນາໄປນະ ໂອ້ ເຮົາໄດ້ເຫັນຄົນແກ່ ຄົນເຈັບ ຄົນຕາຍ. ພໍກັບເຂົ້າໄປຮອດ ໃກ້ຊິຮອດເມືອງບາດນີ້ ພະອິນແປງກາຍມາເປັນນຸ່ງຜ້າເຫຼືອງໆນີ້ນະ ແປງກາຍມາເປັນສະມະນະ ນັ່ງສະຫງົບນິ່ງຢູ່ກ້ອງຕົ້ນໄມ້. ເຈົ້າຊາຍສິດທັດຖະພໍໄດ້ເຫັນ ພໍໄດ້ເຫັນກໍເລີຍວ່າເກີດສັດທາ ສະນະ ຢຸດກ່ອນ ໄດ້ເຂົ້າໄປກາບ ໄປກາບ ໄປເຫັນວ່າຄວາມສະຫງົບ ຄວາມສະຫງົບ ຄວາມທີ່ວ່າມັນເກີດຄວາມສຸກ ຄວາມປີຕິເນາະ ເຫັນສະມະນະສະຫງົບ ໂອ້ ຄືນັ່ງທ່າອິລິຍາບົດທີ່ສະຫງົບ ກໍເລີຍເກີດສັດທາ. ພໍເກີດສັດທາ ເຂົາກັບໄປເຂົ້າໃນເມືອງ ບາດນີ້ກໍເຂົ້າໄປໃນເມືອງ ກໍນອນກ່າຍໜ້າຜາກນີ້ແຫຼະ ເພິ່ນຄຶດຫຼາຍເດ້ເນາະ ເອົາມືກ່າຍຫົວນີ້ ກໍມານອນຄຶດພິຈາລະນາວ່າ ໂອ້ ເຮົານີ້ຈັກຊິຊ່ວຍຄົນໄດ້ຈັ່ງໃດ ຊິຊ່ວຍຊາວເມືອງເຮົາໄດ້ຈັ່ງໃດ ວ່າຊັ້ນ ຊິຊ່ວຍລູກຊ່ວຍຫຼານເຮົາໄດ້ຈັ່ງໃດ ບໍ່ໃຫ້ມີເກີດ ບໍ່ໃຫ້ມີຄວາມແກ່ ບໍ່ໃຫ້ມີຄວາມເຈັບ ບໍ່ໃຫ້ມີຄວາມຕາຍ. ທີນີ້ເພິ່ນກໍໄປເຫັນສະມະນະ ເພິ່ນກໍວ່າ ໂອ້ ອົງນີ້ນະ ຄືວ່າສະຫງົບນິ່ງດີແທ້. ພໍກັບມາເຂົ້າມາໃນເມືອງ ເພິ່ນນີ້ກໍມານີ້ລັກອອກໄປອີກໄດ໋ ລັກກໍອອກໄປອີກ ອອກໄປໃນເມືອງໄປເບິ່ງອີກ. ພໍນີ້ກັບເຂົ້າມາ ມັນກໍໄດ້ພິຈາລະນາຕັດສິນໃຈ ໄດ້ລັກໜີຈາກເມຍ ລັກໜີຈາກເມຍຈາກລູກ ຈື່ຕິ ລັກອອກ ແລ້ວກໍຂີ່ລົດອອກໄປບວດ ວ່າຕັດສິນໃຈຊິບວດເປັນສະມະນະ ຫາຫົນທາງແຫ່ງຄວາມພົ້ນທຸກ ວ່າຊັ້ນ. ສິ່ງທັງຫຼາຍທັງປວງທີ່ມັນເປັນທຸກ ຄືຍົມມະທູດທັງສີ່ນີ້ ຄົນເຮົາປາສະຈາກບໍ່ໄດ້ ມີເກີດ ມີແກ່ ມີເຈັບ ມີຕາຍ ສີ່ທາງນີ້ ຄົນເຮົາໜີບໍ່ໄດ້ ຊິຫາທາງໃດໃຫ້ມັນໜີ ໃຫ້ມັນພົ້ນໄດ້ ວ່າຊັ້ນ. ທີນີ້ວ່າເຈົ້າຊາຍສິດທັດຖະກໍໄດ້ຂີ່ມ້າ ພ້ອມທັງສະນະຕາມຄົນມາ ຂີ່ອອກໄປ ພະຍາມານກໍມາຂັດມາຂວາງລະໄດ໋ ບາດນີ້ ໂອ້ ມານທັງຈິດມານທັງໃຈ ເຮັດແນວນັ້ນເຮັດອັນນີ້ ໂອ້ ຜາສາດເຮືອນທອງຄຳຫຼັງບັກໃຫຍ່ ເຈົ້າຄືບໍ່ເອົາ ເງິນຄຳກຳແກ້ວມີ ເຈົ້າຄືບໍ່ໃຊ້ ຂ້າທາດບໍລິວານມີ ຄືເຈົ້າຄືບໍ່ຢູ່ປາສາດລາຊະວັງຂອງເຈົ້າພຸ້ນ ເປັນຫຍັງເຈົ້າຈຶ່ງຢາກອອກມາທຸກອອກມາຍາກ ອອກໄປຫາຄວາມທຸກ ວ່າຊັ້ນ. ເຈົ້າຊາຍສິດທັດຖະເພິ່ນກໍ ໂອ້ ເຮົາເຫັນແບບນັ້ນແລ້ວ ເຮົາຢາກຊ່ວຍປະຊາຊົນຂອງເຮົາໃຫ້ພົ້ນຈາກຄວາມທຸກ ຈາກຄວາມແກ່ ຄວາມເຈັບ ຄວາມຕາຍ. ຕັດສິນໃຈອອກມາສະແຫວງຫາຫົນທາງແຫ່ງຄວາມດັບທຸກ, ຫົນທາງແຫ່ງຄວາມຫຼຸດພົ້ນ, ກະຈົນມາ ແລ້ວກະໄດ້ມາຕັ້ງຈິດອະທິຖານ, ໄດ້ມາຝຶກທຸກກິລິຍາອິລິຍາບົດ, ໄດ້ຕັດເກສາຜົມນີ້, ໄດ້ອະທິຖານໄວ້ອອກບວດ. ອອກບວດຕອນຈັກປີ? ຊາວເທົ່າໃດ? 28 ຫຼື 29? ທີນີ້ກໍໄດ້ອອກບວດ, ອອກບວດແລ້ວກໍໄດ້ອະທິຖານວ່າ ຜົມນີ້ນະ ເກສາຂອງພະພຸດທະເຈົ້າ ເຈົ້າສາທິດາ ພະອິນລອຍ ເອົາພະທາດລອຍມາ ເອົາມາຮັບມາຕົງ ເອົາຂຶ້ນໄປບັນຈຸຢູ່ຍອດເຈດີ. ຫຼັງຈາກທີ່ເພິ່ນໄດ້ບຳເພັນທຸກກິລິຍາ ຫາຫົນທາງແຫ່ງຄວາມພົ້ນທຸກ ຈົນມາ ໄດ້ມາບຳເພັນກາຍ ຈົນເຮັດໃຫ້ຮ່າງກາຍພ້ອມພຽວ ຈົນຫາວ່າ ໂອ້ ອັນນີ້ມັນບໍ່ແມ່ນຫົນທາງພົ້ນທຸກເດ້ ວ່າຊັ້ນ. ກໍເລີຍໄດ້ເດີນທາງສາຍກາງ ຄືອາຈານເລົ່າເມື່ອຄືນ ຍ້ອນໄປຮອດເພດປັນຈະວັດຄີທັງຫ້າ ຈົນມາຮອດບົດທີ່ຕັດຕອນມາ ຕອນທີ່ເມື່ອຄືນອາຈານເທດເລື່ອງຫຍັງເມື່ອຄືນນີ້? ພະຫົງ ພະຫົງ ປາບພະຍາມານ ພະຍາມານ ພະຍາມານທີ່ການຊະນະຂອງພະພຸດທະເຈົ້າ ຄືບົດໄຊຍະມົງຄຸນຄາຖານະ ທີ່ພະຫົງສະຫັດເມື່ອຄືນອາຈານເທດນັ້ນ. ມື້ນີ້ອາຈານຊິມາເວົ້າຂໍ້ທີສອງ ບັດນີ້ ຂໍ້ທີສອງນີ້ ເວົ້າເຖິງຍັກຜູ້ໂຫດຮ້າຍ, ຍັກຜູ້ທີ່ມີຈິດໃຈໂຫດຮ້າຍ ຍິ່ງກວ່າພະຍາມານອີກໃດ໋ ຍັກນີ້ນະ. ຍັກຢູ່ໃນຈິດໃນໃຈເຮົານີ້ ຍິ່ງກວ່າພະຍາມານອີກໃດ໋. ເມື່ອຄືນນີ້ພະອາຈານເທດເລື່ອງພະຍາມານມາຂັດຂວາງພະພຸດທະເຈົ້າບໍ່ໃຫ້ຕັດສະຮູ້. ມື້ນີ້ມາເວົ້າເລື່ອງຍັກທີ່ໂຫດຮ້າຍຍິ່ງກວ່າພະຍາມານ. ຂໍ້ທີສອງ ບາລີວ່າ ມາຣາຕິເຣກະມະພິຍຸດ ບົດທີສອງທີ່ເຮົາສູດຄູ່ມື້ນີ້ນະ. ທີນີ້ ບົດສູດຂໍ້ທີສອງ ແປວ່າ ອາລະວະກະຍັກ ຜູ້ມີຈິດໃຈກະດ້າງ ແລະ ໂຫດຮ້າຍຍິ່ງກວ່າພະຍາມານ ໄດ້ເຂົ້າຕໍ່ສູ້ກັບພະພຸດທະອົງ ຕະຫຼອດທັງຄືນຈົນຮຸ່ງແຈ້ງ, ແຕ່ພະພຸດທະເຈົ້ານີ້ກໍຊົງເອົາຊະນະດ້ວຍຫຍັງ? ດ້ວຍວິທີທໍລະມານທີ່ດີຄືຂັນຕິບາລະມີ. ນີ້ ຂັນຕິບາລະມີໄດ້ເອົາຊະນະພະຍາຍັກ. ທີນີ້ ອາລະວະກະຍັກຜູ້ນີ້ບໍ່ແມ່ນຍັກທຳມະດາ, ແຕ່ເປັນຍັກທີ່ດຸຮ້າຍ, ມັກກິນຄົນໃດ໋. ມັກກິນຄົນເປັນອາຫານ. ໃນສະໄໝກ່ອນ ເລື່ອງມີຢູ່ວ່າ ພະລາຊາເມືອງອາລາວີນີ້ ຈຳໃຈຕ້ອງສົ່ງຄົນນີ້ນະ ໄປໃຫ້ຍັກກິນທຸກມື້ທຸກມື້ ເພື່ອແລກກັບຄວາມຢູ່ຄວາມສະຫງົບ, ບໍ່ໃຫ້ເກີດຄວາມວຸ່ນວາຍ, ເພື່ອຄວາມປອດໄພຂອງເມືອງ. ຈົນໃນທີ່ສຸດເຖິງຄິວຂອງລູກຊາຍໂຕບາດນີ້. ໂອ້ ເຖິງຄິວຂອງລູກຊາຍໂຕບາດນີ້. ກຸມານ ຫຼືວ່າລູກຊາຍຂອງເພິ່ນຫັ້ນນະ, ລູກຊາຍຂອງພະລາຊາ. ເຖິງຄິວຂອງລູກຊາຍຂອງພະລາຊາທີ່ຈະຕ້ອງຖືກສົ່ງໄປໃຫ້ຍັກກິນ. ໃນເຊົ້າມືດ ພະພຸດທະເຈົ້າເພິ່ນໄດ້ເລັງເຫັນດ້ວຍທິບພະຈັກຂຸ ເຫັນວ່າ ໂອ້ ຍັກຕົນນີ້ ແລະ ພະກຸມານນີ້ມີບຸນວາສະໜາທີ່ຈະໄດ້ບັນລຸທຳ. ພະອົງຈຶ່ງສະເດັດໄປລໍຖ້າຢູ່ທີ່ບັນລັງວິມານຂອງຍັກ ກ່ອນທີ່ຍັກຈະກັບມາຮອດ. ກ່ອນທີ່ຍັກຈະກັບມາຮອດ ພະພຸດທະເຈົ້ານີ້ໄປຖ້າຢູ່ວິມານພຸ້ນເລີຍ. ເມື່ອອາລະວະກະຍັກກັບມາຮອດວິມານແລ້ວ ເຫັນພະພຸດທະເຈົ້ານັ່ງສະຫງົບນິ່ງ, ນັ່ງຄືເຮົານັ່ງຫຼັບຕາລົງ ຟັງທຳ ຫາຍໃຈເຂົ້າເລິກໆ ພຸດໂທ ພຸດໂທ. ເຫັນພະພຸດທະເຈົ້ານັ່ງນິ່ງໆສະຫງົບ ຢູ່ບ່ອນນັ່ງຂອງຕົນເອງ, ຍັກກໍເກີດຄວາມໂມໂຫ, ຄວາມຢາກຮ້າຍ, ໄດ້ກ່າວດ່າໄປ ບັກສະມະນະ, ບັກສະມະນະຫົວໂລ້ນ ວ່າຊັ້ນນະ. ຄັນວ່າພາສາບ້ານເຮົາກໍ ຄູບາບັກຫົວໂລ້ນ ວ່າຊັ້ນ. ມຶງມານັ່ງອີ່ຫຍັງບ່ອນກູ ວ່າຊັ້ນນະ ຖ້າພາສາບ້ານເຮົາ. ທີນີ້ ຍັກໄດ້ກ່າວວ່າ ມຶງບັງອາດມາຢຽບດັງເສືອນໍ ວ່າຊັ້ນ. ອາລະວະກະຍັກກໍໄດ້ວ່າ ມຶງບັງອາດມາຢຽບດັງເສືອນໍ ວ່າຊັ້ນ. ບັກຫົວໂລ້ນ ມຶງມານັ່ງອີ່ຫຍັງບ່ອນກູ ວ່າຊັ້ນ. ຖ້າວ່າພາສາບ້ານເຮົາ. ທີນີ້ຍັກໄດ້ສຳແດງລິດເດດ ເຮັດໃຫ້ເກີດລົມພາຍຸ, ເກີດຝົນຕົກໜັກ, ຖົມກ້ອນຫີນ, ຖິ້ມຖ່ານໄຟ, ຖິ້ມກ້ອນຫີນ, ອາວຸດຕ່າງໆໃສ່ພະພຸດທະເຈົ້າ. ໂດຍສະເພາະແມ່ນອາວຸດທີ່ຮ້າຍແຮງທີ່ສຸດຄືຫຍັງ? ຄືພ້າ, ພ້າທຸດສະອາວຸດ ຄືພ້າທີ່ມີອານຸພາບຮ້າຍແຮງ. ພ້າທຸດສະອາວຸດນີ້ ວ່າກັນວ່າ ຖ້າພ້ານີ້ນະ ຖ້າໂຍນຂຶ້ນຟ້າ ຝົນຈະແລ້ງ 7 ມື້. ພ້າທຸດສະອາວຸດນີ້ນະ ຖ້າໂຍນຂຶ້ນຟ້ານີ້ ຝົນຈະແລ້ງ 7 ມື້. ຖ້າໂຍນລົງດິນນີ້ ພູເຂົາ ແລະ ດິນຈະແຕກສະຫຼາຍໄປ. ຍັກໄດ້ປ່ອຍພ້ານີ້ໃສ່ພະພຸດທະເຈົ້າ, ແຕ່ດ້ວຍພຸດທານຸພາບຂອງພະພຸດທະເຈົ້າ, ພ້າທີ່ຮ້າຍແຮງນັ້ນກັບຕົກລົງມາເປັນພຽງຫຍັງ? ຮະ? ໂອ້ ບໍ່ແມ່ນ. ພ້າເອົາໄວ້ເຮັດຫຍັງ? ຮະ? ໄວ້ເຊັດຕີນ. ດ້ວຍອານຸພາບຂອງພະພຸດທະເຈົ້າ, ພ້າທີ່ມີອານຸພາບຮ້າຍແຮງນີ້ ພໍຕົກຮອດພະວໍລະກາຍພະພຸດທະເຈົ້າ ກາຍເປັນພ້າເຊັດຕີນເພິ່ນ. ທີນີ້ ພໍພ້ານັ້ນກາຍເປັນພ້າເຊັດຕີນຢູ່ແຖບພະບາດຂອງພະອົງ, ເມື່ອໃຊ້ກຳລັງບໍ່ໄດ້ຜົນ ບາດນີ້ ພະຍາຍັກອາລະວະກະຍັກນີ້ຈຶ່ງໄດ້ປ່ຽນມາໃຊ້ວິທີກວນປະສາດ, ຫວັງໃຫ້ພະພຸດທະເຈົ້ານີ້ເກີດຄວາມໂກດ, ເກີດຄວາມໂມໂຫຈົນຂາດສະຕິ. ເພາະວ່າຖ້າພະພຸດທະເຈົ້າຂາດສະຕິນີ້ ລິດເດດພະພຸດທະເຈົ້າຈະນ້ອຍລົງ. ເພິ່ນຄິດວ່ານັ້ນນະຊະ ອາລະວະກະຍັກນີ້. ທີນີ້ ຍັກຮ້ອງສັ່ງວ່າ ດູກ່ອນສະມະນະ, ດູກ່ອນ ດູກ່ອນຈຸອານົນ ວ່າຊັ້ນ, ເຈົ້າມານີ້ໂນ ວ່າຊັ້ນ. ຍັກກໍເລີຍວ່າ ທ່ານຈົ່ງຍ່າງເຂົ້າມາເບິ່ງໂນ ວ່າຊັ້ນ. ທີນີ້ພະພຸດທະເຈົ້າກໍຍ່າງເຂົ້າມາ, ພໍສັ່ງໃຫ້ລຸກ ພະພຸດທະເຈົ້າກໍລຸກ, ພໍສັ່ງໃຫ້ອອກ ຍ່າງເຂົ້າຍ່າງອອກແບບຢູ່ນີ້ຫຼາຍໆຮອບ ຫຼາຍໆເທື່ອ ເພື່ອໃຫ້ພະພຸດທະເຈົ້ານັ້ນລຳຄານ. ແຕ່ພະພຸດທະເຈົ້າ ພະພຸດທະອົງເຮົານີ້ນະ ຜູ້ມີຂັນຕິ ຄືຄວາມອົດທົນເປັນເລີດ, ບໍ່ມີອາການຄວາມຢາກຮ້າຍ, ບໍ່ມີອາການຄວາມໂມໂຫ, ບໍ່ມີຄວາມດຸ, ບໍ່ມີຄວາມຮ້າຍ, ບໍ່ມີສີໜ້າທີ່ບໍ່ພໍໃຈແມ້ແຕ່ໜ້ອຍດຽວ. ພະພຸດທະອົງຍັງຮັກສາຄວາມສະຫງົບເຢືອກເຢັນເໝືອນນ້ຳໃນມະຫາສະໝຸດ ຄືຄວາມນິ່ງ. ຈົນຍັກເລີ່ມໃຈອ່ອນ ຄິດວ່າ ໂອ້ ສະມະນະຜູ້ນີ້ນະ ຕີກໍບໍ່ຕາຍ, ດ່າກໍບໍ່ຮ້າຍ, ໃຊ້ຫຍັງກໍເຮັດຕາມ ວ່າຊັ້ນ. ເພິ່ນກໍຄິດໃນໃຈ ເຮົາຕ້ອງໃຊ້ເລ່ຫຼ່ຽມເອົາແບບໃໝ່ ທີ່ຈະເອົາຊະນະ, ຕ້ອງໃຊ້ປັນຍາເອົາຊະນະເພິ່ນ ວ່າຊັ້ນ. ອາລະວະກະຍັກກໍເລີຍຄິດວ່າ ເດຍັກຈຶ່ງໄດ້ຂຶ້ນຂູ່ ຂົ່ມຂູ່ພະພຸດທະເຈົ້າເປັນຄັ້ງສຸດທ້າຍວ່າ ດູກ່ອນສະມະນະ, ເຮົາຈັກຖາມບັນຫາເຈົ້າເບິ່ງກ່ອນ. ສະມະນະ, ຂ້ອຍນີ້ຊິຖາມເຈົ້າເດີ ຄູບາເອີຍ, ຂ້ອຍນີ້ຊິຖາມເຈົ້າກ່ອນ, ຖາມບັນຫາເຈົ້າກ່ອນ ໃຫ້ເຈົ້າຕອບຂ້ອຍເດີ ວ່າຊັ້ນ. ຍັກກໍເລີຍເວົ້າຈັ່ງຊີ້. ທີນີ້ພະພຸດທະເຈົ້າກໍຕອບວ່າ ຍັກໄດ້ຖາມວ່າ ຖ້າທ່ານຕອບບໍ່ໄດ້ນີ້ ເຮົາຈະຈັບທ່ານ ຂ້າທ່ານເສຍ. ທີນີ້ພະພຸດທະເຈົ້າກໍຕອບວ່າ ເຊີນຖາມມາເຖີດ, ຍັງບໍ່ເຄີຍມີຜູ້ໃດໃນໂລກຈະເຮັດອັນຕະລາຍເຮົາໄດ້ ວ່າຊັ້ນ. ອາລະວະກະຍັກຈຶ່ງໄດ້ຕັ້ງບັນຫາຖາມຂຶ້ນມາວ່າ ອັນໃດນໍ ອັນໃດນໍເປັນເຄື່ອງປື້ມໃຈອັນປະເສີດສຸດຂອງຄົນໃນໂລກນີ້? ຍັກໄດ້ຖາມວ່າ ອັນໃດເປັນຂອງທີ່ວ່າເຮັດໃຫ້ຄົນປື້ມຈິດປື້ມໃຈທີ່ສຸດໃນໂລກນີ້? ຍັກໄດ້ຖາມວ່າ. ພະພຸດທະເຈົ້າຕອບວ່າ ສັດທາ. ສັດທາ ຄວາມເຊື່ອໝັ້ນໃນຄວາມດີ ເປັນຊັບອັນປະເສີດ. ຍັກຖາມວ່າ ອັນໃດນໍເປັນຊັບເຄື່ອງປື້ມໃຈຂອງທີ່ສຸດໃນໂລກນີ້? ພະພຸດທະເຈົ້າວ່າ ຄືສັດທາ ຄືຄວາມເຊື່ອໝັ້ນໃນຄວາມດີ ເປັນຊັບອັນປະເສີດທີ່ສຸດໃນໂລກນີ້. ຍັກກໍຖາມວ່າ ອັນໃດນໍທີ່ບຸກຄົນປະພຶດດີແລ້ວ ຍ່ອມນຳຄວາມສຸກມາໃຫ້? ຍັກຖາມວ່າ ອັນໃດທີ່ວ່າຄົນເຮົານີ້ເຮັດດີແລ້ວນຳຄວາມສຸກມາໃຫ້ ແມ່ນອັນໃດ? ວ່າຊັ້ນ. ພະພຸດທະເຈົ້າກໍຕອບວ່າ ທຳມະ. ທຳມະ ທຳມະຄືຄວາມດີງາມ. ຖ້າແປວ່າທຳມະຄືຄວາມດີງາມ ທີ່ປະພຶດດີແລ້ວນຳຄວາມສຸກມາໃຫ້. ທີນີ້ຍັກກໍຖາມບັນຫາທີສາມເດ້ ຕັ້ງຂຶ້ນມາວ່າ ອັນໃດນໍເປັນລົດຊາດທີ່ຫວານຫອມຍິ່ງກວ່າລົດທັງປວງ? ພະພຸດທະເຈົ້າຕອບວ່າ ສັດຈະ. ສັດຈະນີ້ ສັດຈະຄືຄວາມຈິງ ເປັນລົດທີ່ດີຍິ່ງກວ່າລົດທັງປວງ. ແລ້ວຍັກກໍຍັງບໍ່ຍອມຢູ່ບາດນີ້. ຍັກກໍຖາມຂຶ້ນມາອີກວ່າ ບຸກຄົນຈະຂ້າມໂອຄະ ຫ້ວງນ້ຳແຫ່ງຄວາມທຸກໄດ້ຢ່າງໃດ? ວ່າຊັ້ນ. ໂອ້ ເຮັດຈັ່ງໃດຄົນເຮົາຈຶ່ງພົ້ນຈາກຄວາມທຸກໄດ້? ວ່າຊັ້ນ ຍັກຖາມວ່າ. ພະພຸດທະເຈົ້າເລີຍຕອບວ່າ ບຸກຄົນຈະລ່ວງພົ້ນຄວາມທຸກໄດ້ ເພາະຄວາມພາກພຽນ. ຄວາມພາກພຽນ, ຄວາມພະຍາຍາມ, ຂັນຕິ. ພຸດທະເຈົ້ານີ້ເອົາຂັນຕິ, ເອົາຄວາມພາກພຽນມາ ໄດ້ບຳເພັນພຽນ, ໄດ້ໃຊ້ຂັນຕິ, ໄດ້ໃຊ້ຄວາມພາກພຽນ ບໍ່ຢຸດບໍ່ຖອຍ, ໄດ້ເຮັດໄດ້ທຳຢູ່ເລື້ອຍໆຕະຫຼອດ. ຄືເຮົາສວດມົນທຸກມື້, ເຊົ້າກໍສວດ, ແລງກໍສວດ, ນັ່ງສວດມົນພາວະນາ ບໍ່ປະບໍ່ວາງ, ເມື່ອຍສ່ຳໃດກໍເຮັດ, ຄາວຽກສ່ຳໃດກໍມາ. ນີ້ຄືຕົນຍາດໂຍມ ມີຄວາມພາກພຽນ, ມີຂັນຕິບາລະມີ. ທີນີ້ ພໍໄດ້ໃຊ້ຂັນຕິຂັນບາລະມີໄດ້ຕອບແລ້ວ ຍັກກໍໄດ້ອ່ອນລົງ, ຍັກໄດ້ຟັງຄຳຕອບຂອງພະພຸດທະເຈົ້າ ປະກອບດ້ວຍປັນຍາ ເກີດສັດທາ ແລະ ໄດ້ຟັງນ້ຳສຽງທີ່ປ່ຽນດ້ວຍເມດຕາຂອງພະພຸດທະອົງ, ຈິດໃຈທີ່ແຂງກະດ້າງໂຫດຮ້າຍກໍອ່ອນລົງ, ຍັກຈຶ່ງໄດ້ກົ້ມລົງກາບທີ່ພະບາດຂອງພະພຸດທະເຈົ້າ ແລະ ຖືພະລັດຕະນະໄຕເປັນທີ່ເພິ່ງຕະຫຼອດຊີວິດ, ພ້ອມທັງປ່ອຍພະກຸມານໃຫ້ກັບຄືນສູ່ເມືອງ. ອອກຕົນຍາດໂຍມ, ຂັນຕິຄືອາວຸດຂອງຜູ້ຊະນະ. ຖ້າຜູ້ໃດມີຂັນຕິຄວາມອົດທົນນີ້ ຜູ້ນັ້ນຈະຊະນະໄດ້, ເປົ້າໝາຍກໍຊິຮອດຊິເຖິງ. ແມ້ແຕ່ເຮົາເຮັດໄຮ່ເຮັດນາ ຕ້ອງໄດ້ໃຊ້ຄວາມອົດທົນ, ຕ້ອງໄດ້ໃຊ້ຄວາມພຽນ ຈຶ່ງໄດ້ກິນໝາກກິນເຂົ້າມັນ. ຖ້າບໍ່ມີຄວາມອົດທົນ, ບໍ່ມີຄວາມພຽນນີ້ ໂອ້ຍ ພໍແຕ່ໄຖລົງ, ພໍແຕ່ໄຖນາ ໂອ້ຍ ຢາກເມື່ອຍແລ້ວຊັ້ນ, ບໍ່ແລ້ວຈັກເທື່ອ, ບໍ່ໄດ້ກິນເຂົ້າຊ້ຳ. ສະນັ້ນ ຂັນຕິຈຶ່ງເປັນຂອງເຄື່ອງຜູ້ຊະນະ. ໃນຊີວິດຈິງເຮົາມັກຈະພົບເຈີຍັກຢູ່ສະເໝີ. ຍັກໃນທີ່ນີ້ຄືຫົວໜ້າ ຫຼື ຄົນທີ່ມັກເວົ້າມັກດ່າເຮົາຫັ້ນນະ, ຄືຍັກໃນຈິດໃນໃຈຂອງເຮົານີ້. ເອົາຊະນະຄວາມກະດ້າງດ້ວຍຄວາມອ່ອນໂຍນ. ຖ້າຜູ້ອື່ນຮ້າຍເຮົາມາກະ ເຮົາກະອ່ອນນ້ອມຮັບ, ອ່ອນນ້ອມຖ່ອມຕົນຮັບ. ບໍ່ເອົາໄດ໋ ຄືຈວນອ້ອຍ, ໝູ່ຮ້າຍຮ້າຍຕອບບໍ່ເອົາໄດ໋, ຜິດກັນໄດ້ເດີຈວນເດີ. ໝູ່ຮ້າຍມາ ເຮົາຫຼີກໄດ້ກະຫຼີກ, ເຮົາລ່ຽງໄດ້ກະລ່ຽງ, ເພື່ອບໍ່ໃຫ້ເກີດໂທສະ, ບໍ່ໃຫ້ເກີດເລື່ອງ, ບໍ່ເກີດລາວ. ພໍລ່ຽງ ລ່ຽງໄດ້ກະແປັບດຽວມັນກະໝົດໄປ ໃນຄວາມໂກດ. ພໍເຂົາໄດ້ສະຕິ ເຂົາກະຄິດໄດ້. ປັນຍານີ້ແກ້ໄຂໄດ້ທຸກຢ່າງ. ຖ້າເຮົາມີສະຕິ ເມື່ອອາລົມເຮົາສະຫງົບລົງແລ້ວ ປັນຍາຍ່ອມເກີດ. ຄົນເຮົານີ້ຖ້າຂາດສະຕິນີ້ ເກີດໂທດທັນທີ. ຖ້າມີສະຕິນີ້ ຈະເກີດປະໂຫຍດ, ເກີດປັນຍາ, ຫາຫົນທາງແກ້ໄຂບັນຫາໄດ້. ສະນັ້ນ ຄວາມອົດທົນ, ຂັນຕິ ຫາກວ່າເຮົາພົບເຈີຄົນພານ, ຄົນໃຈຮ້າຍ ຫຼື ສະຖານະການທີ່ບີບຄັ້ນຈິດໃຈ, ຂໍໃຫ້ເຮົານີ້ຫາຍໃຈເຂົ້າເລິກໆ ແລະ ສະຫງົບຈິດສະຫງົບໃຈ, ສະຫງົບອາລົມ, ເບິ່ງຈິດໃຈຕົວເອງ. ເມື່ອຈິດໃຈມັນສະຫງົບ, ເມື່ອຈິດໃຈມັນບໍ່ມີຄວາມວຸ່ນວາຍ, ເມື່ອຈິດໃຈມັນບໍ່ມີຄວາມສັບສົນ, ປັນຍາກໍຍ່ອມເກີດ, ຫົນທາງແຫ່ງທາງອອກກໍຍ່ອມເກີດ. ທີ່ພໍ່ແມ່ຄູບາອາຈານເພິ່ນເທດເພິ່ນສອນ, ທີ່ເພິ່ນໄດ້ປະພຶດປະຕິບັດເລື່ອງລາວ, ເພິ່ນບໍລິຫານວັດ, ບໍລິຫານວາ, ສ້າງວັດສ້າງວາ, ສວດມົນພາວະນາໃຫ້ອອກຕົນຍາດໂຍມ, ຫາທາງແກ້ໄຂໃຫ້ແກ່ຜູ້ຕົກທຸກໄດ້ຍາກ, ຫາທາງແກ້ໄຂໃຫ້ກັບຜູ້ທີ່ທຸກອົກທຸກໃຈ. ເພິ່ນກໍໃຊ້ສະຕິ, ເພິ່ນກໍໃຊ້ສະມາທິ, ໃຊ້ຄວາມສະຫງົບ. ເພາະຄວາມສະຫງົບເປັນເຄື່ອງຢູ່, ດັ່ງທີ່ພະພຸດທະເຈົ້າວ່າ ນັດຖິສັນຕິປະລັງສຸຂັງ, ຄວາມສຸກອື່ນໃດເລົ່າຈະເທົ່າກັບຄວາມສະຫງົບ. ຖ້າເຮົາມີຄວາມສະຫງົບນີ້ ໃຈເຮົານີ້ສຸກເຢັນສະບາຍ. ບໍ່ເຊື່ອພໍ່ອອກແມ່ອອກລອງເບິ່ງເດີ. ມື້ນີ້ວັນສິນໃຫຍ່, ມື້ນີ້ວັນສິນໃຫຍ່, ນັ່ງສະມາທິ ໃຈເຢັນ ໃຈໂລ່ງໆ, ບໍ່ຕ້ອງໄປຮ້າຍໃຜ. ມື້ນີ້ເຮົາມາວັດແລ້ວ, ເຮົາມາວັດຈິດວັດໃຈ, ເຮົາມາວັດແລ້ວເຂົ້າວັດຟັງທຳແລ້ວ ວັດຈິດວັດໃຈຕົວເອງເບິ່ງວ່າ ໂອ້ ຂ້ອຍນີ້ເມື່ອຊິບໍ່ດ່າຜົວ, ຂ້ອຍນີ້ເມື່ອຊິບໍ່ຮ້າຍລູກ, ຂ້ອຍນີ້ເມື່ອຊິບໍ່ເວົ້າໃຫ້ຜູ້ອື່ນ. ວັດຈິດວັດໃຈຕົວເອງ, ເວົ້າແຕ່ຄຳສຸພາບ, ເວົ້າແຕ່ຄຳດີ, ເວົ້າແຕ່ຄຳງາມ, ເວົ້າແຕ່ຄຳຈົບໆງາມໆ, ເປັ່ງວາຈາ ຄຳຖ້ອຍວາຈາທີ່ໄພເລາະສະເໜາະຫູ, ຖ້ອຍວາຈາທີ່ຜູ້ອື່ນຟັງແລ້ວເກີດຄວາມປີຕິ, ເກີດຄວາມສຸກຂຶ້ນນີ້, ບໍ່ເກີດໂທດຕໍ່ຄົນອື່ນ. ເຫັນລອງເບິ່ງແມ້, ຄວາມສຸກເກີດຂຶ້ນທັນທີເລີຍ. ດັ່ງນັ້ນມື້ນີ້ກະອອກຕົນຍາດໂຍມ, ມື້ນີ້ບ້ານນາຍາງເຮົາມາຫຼາຍໄດ໋ເນາະ, ແມ່ນບໍ່? ບ້ານນາຍາງເຮົາມາດ້ານຫຼັງແມ່ນໝົດບໍ່? ແມ່ຕູ້ ແມ່ຍ່າ ແມ່ຍາຍເຮົາ ນາຍາງໝົດເລີຍ. ໂອ້ ສາທຸບຸນເດີ ສາທຸບຸນ. ມື້ນີ້ວັນພະໃຫຍ່ເຂົ້າສວດມົນຟັງທຳ. ສະນັ້ນບົດທີ່ພະອາຈານຍົກຂຶ້ນມາເທດຄື ມາຣາຕິເຣອາຣະວະກະຍັກ ຄືຍັກທີ່ໃນຈິດໃນໃຈຂອງເຮົາ ເອົາຄວາມສະຫງົບ ເອົາຄວາມທີ່ວ່າເຮົາສະຫງົບຈິດສະຫງົບໃຈ ບໍ່ໂຕ້ຕອບ ບໍ່ເກີດຄວາມໂທສະ ບໍ່ເກີດຄວາມໂມຫະ ບໍ່ເກີດຄວາມກຽດແຄ້ນ ເອົາຊະນະມັນໄດ້. ເພາະຍັກທີ່ແທ້ຈິງຄືຢູ່ໃນຈິດໃນໃຈ, ມານກໍຢູ່ໃນຈິດໃນໃຈເຮົາ, ກິເລດກໍຢູ່ໃນຈິດໃນໃຈເຮົາ, ຄວາມໂລບກໍຢູ່ໃນຈິດໃນໃຈຂອງຄົນເຮົາ. ດັ່ງນັ້ນເຮົາຈະເຮັດຈັ່ງໃດໃຫ້ຊີວິດເຮົາມີຄວາມສຸກ? ເຮັດຈັ່ງໃດໃຫ້ຊີວິດເຮົານັ້ນບໍ່ມີຄວາມທຸກ? ກະຢູ່ທີ່ຈິດທີ່ໃຈຂອງເຮົາ. ຖ້າເຮົາພະຍາຍາມວາງມັນລົງໄດ້, ໃຈເຮົາກໍເກີດຄວາມສະຫງົບ, ໃຈເຮົາກໍເກີດຄວາມປີຕິ. ເຮັດດ້ວຍຈິດດ້ວຍໃຈນີ້ ດີອົກດີໃຈກວ່າຖືກບັງຄັບ. ຖ້າເຮົາເຮັດດ້ວຍຄວາມເຕັມອົກເຕັມໃຈແລ້ວ, ຄວາມສຸກຈະເກີດຂຶ້ນທັນທີ, ຄວາມປີຕິຈະເກີດຂຶ້ນທັນທີ. ບໍ່ເຊື່ອ, ອອກຕົນຍາດໂຍມ, ເວລາທີ່ພໍ່ອອກແມ່ອອກໄປເຮັດບຸນເນາະ, ໄດ້ຍົກໃສ່ເທົ້າເກົ້າໃສ່ຫົວ, ຍົກໃສ່ເທົ້າເກົ້າໃສ່ຫົວ ລະທານທອດໃຈກ້ຽງປອດໃສດີນີ້ ເກີດຄວາມປີຕິໄດ້ວ່າ ໂອ້ ເຮົາໄດ້ເຮັດບຸນເຮັດທານມື້ນີ້ໃຫ້ເປັນບຸນເປັນກຸສົນ, ອຸທິດບຸນກຸສົນໃຫ້ປູ່ຍ່າຕາຍາຍເຈົ້າກຳນາຍເວນນະ ໄດ້ໄປຮອດໄປເຖິງ ເກີດຄວາມປີຕິ ເກີດຄວາມສຸກ. ດັ່ງນັ້ນມື້ນີ້ກໍຂໍອະນຸໂມທະນາບຸນເດ້. ມື້ນີ້ກໍມີພໍ່ອອກສ່ວນ ແມ່ອອກມາຍ ແລ້ວກໍແມ່ສີພັນເນາະ ໄດ້ມາຖວາຍເຄື່ອງ, ໄດ້ຖວາຍມັນເຜົາ 20,000 ແລ້ວກໍໝາກໂມ ໝາກເຜັດເນາະ. ແມ່ສີພັນກັບມັນເຜົາມາຖວາຍໄວ້ ໃຫ້ໄອ້ຈົວໄອ້ເນນໄດ້ສັນ ໃຫ້ພໍ່ແມ່ຄູບາອາຈານຖວາຍເປັນອາຫານໄວ້ມື້ອື່ນ ກໍຂໍອະນຸໂມທະນາບຸນເດີ. ມື້ນີ້ເປັນວັນພະວັນສິນ ພະອາຈານກໍຈະພາສວດມົນເນາະ, ພາສວດມົນຟັງທຳ. ກ່ອນອື່ນເຮົາຊິໄດ້ກ່າວຄຳພະລັດຕະນະໄຕ ບູຊາພະລັດຕະນະໄຕພ້ອມກັນ. ມື້ນີ້ມີເຈົ້າພາບຈຸດທຽນບໍ່? ບໍ່ມີຕິ? ເອົາຜູ້ຊາຍຊະ ບູຊາພະລັດຕະນະໄຕມື້ນີ້ ເພາະມື້ນີ້ວັນສິນໃຫຍ່ເດ້. ແມ່ນບໍ່? ແມ່ສີພັນຈຸດແລ້ວເນາະ. ບໍ່ເປັນຫຍັງ. ເອົາ ລຳດັບຕໍ່ໄປຂໍຈະເລີນພອນ ຕາງໜ້າຊະ ພໍ່ອອກສ່ວນຂຶ້ນມາໄຕ້ທຽນບູຊາພະລັດຕະນະໄຕ. ເອີ ທຽນມີແລ້ວນີ້ ນີ້ ໄຕ້ ມາໄຕ້ຢູ່. ໂອ້ ຍັງຫຼາຍທຽນຢູ່ ອາຈານຕັ້ງໄວ້ ພໍດີເຂົາເຈົ້າມາໃຫ້ສວດເສີມບຸນບາລະມີ ເອົາທຽນຊື້ເຂົ້າມາ ໃຫ້ພໍ່ອອກສ່ວນເປັນຕົວແທນຂຶ້ນມາໄຕ້ໃຫ້. ທຽນຢູ່ນັ້ນລະ. ໂອ້ ມື້ນີ້ຍາດໂຍມຍາດຕິທຳເນາະ ໄດ້ມາທຳ ໄດ້ມາຟັງທຳ ຖືວ່າເປັນບຸນເປັນກຸສົນ ໄດ້ເຂົ້າວັດຟັງທຳ. ດຽວບູຊາພະລັດຕະນະໄຕພ້ອມກັນເດີ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດ ສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດ ນະັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດ ສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ຕໍ່ໄປຈະໄດ້ອັນເຊີນເທວະດາ ຫຼັງຈາກທີ່ໄດ້ສະມາທານສິນແລ້ວ. ສັກເຂ ກາເມ ຈະ ຮູເປ ກິລິສິຂະລະຕະເຕ ຈັນຕະລິກເຂ ວິມາເນ ທີເປ ຣະເຕ ຈະ ຄາເມ ຕະໂລວະນະຄາເນ ເຂ ອະວັນຕຸມິເກເຕ ພົມມາ ຈະຍັນຕຸ ເທວາ ສະລະທະວິລະສະເມ ຍະຄັນທະປະນາຄາ ຕິດທັນຕາ ສັນຕິເກ ຍັງ ມຸນິວະລະຈະນັງ ສາທະໂວ ເມ ສຸນັນຕຸ ທຳມະສະວະນະກາໂລ ຍະມະຣັນຕາ ທຳມະສະວະນະກາໂລ ອະຍະມະຣັນຕາ ທຳມະສະວະນະກາໂລ ອະຍະມະຣັນຕາ. ສາທຸ ສາທຸ. ຂ້າພະເຈົ້າຂໍອັນເຊີນເທບໄທເທວະດາ ສິ່ງສັກສິດທັງຫຼາຍ ເຈົ້າທີ່ເຈົ້າທາງ ເຈົ້າຮັກສາ ຄຸນນາກນາຄາ ພູມມະເທວາ ນະສະຖານທີ່ນີ້ ຈົ່ງເອົາກັນເຂົ້າມາສວດມົນພາວະນາໃນຄ່ຳຄືນວັນພະວັນສິນໃນຄັ້ງນີ້ ດ້ວຍອຳນາດບຸນບາລະມີ ຂ້າພະເຈົ້າທັງຫຼາຍຂໍນ້ອມຖວາຍສຽງສວດມົນພາວະນາເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ບູຊາພະພຸດທະເຈົ້າ ບູຊາພະທຳ ບູຊາພະສົງ ບູຊາຄຸນບິດາມານດາຄູບາອາຈານ ຂໍໃຫ້ເທບໄທເທວະດາທັງຫຼາຍຈົ່ງມາອະນຸໂມທະນາສາທຸບຸນ ພ້ອມກັບຂ້າພະເຈົ້າທັງຫຼາຍດ້ວຍເທີ້ນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະລະ ຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມ ຕັດ ສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈາ ະລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິດັງ ຕາລິ ປຸລິສະຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ປະຫຸງ ສະຫັດສະມະພິນິມມິ ຕະສະ ອຸທັນ ຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ຈິຕະ ວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ມາລາທິເລກະມະພິໂຍສິຕະສັບພະຣັນຕິງ ໂຄລະປະນາລະວະກະມາຄະມະທັດຖະຍັກຂັງ ຄັນ ທິສຸທັນຕະວິທິນາ ຈິຕະວາ ມຸນິນໂທ ຕັນເຕ ສະສາ ພະວັນຕຸເຕ ຊະຍະມັງຄະລານິ ນາ ລາຄິລິງຄະສະວະລັງ ອະຕິອັດຖະພູຕັງ ທາວາກິດຈັກຂະມັດສະນີວະ ສຸດາລຸນັນຕັງ ເມດຕັມມຸເສກະວິທິນາ ຈິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ໂອເກຕະຄັງຄະມະຕິຍັດຖະ ສຸດາລຸນັນຕັງ ທາວັນຕິໂຍສະນະປະນັງ ຄຸລິມາລະວັນຕັງ ອິດທິປິສັງຄະຕະມະໂນ ຈິຕະວາ ມຸນິນ ໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ກັດ ຕະວານະກັດຖະມຸທະລັງ ອິວະຄຳພິນິຍາ ຈິນຈາຍະທຸດທະວະຈະນັງ ສະນະກາຍະມັນເສ ສັນເຕນະໂສ ມະວິທິນາ ຈິຕະວາ ມຸນິນ ໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ສັດຈັງວິຫາຍະ ມະຕິສັດຈະທະວາທະເກຕຸງ ວາທາພິໂຣພິຕະມະນັງ ອະຕິອັດຖະພູຕັງ ປັນ ຍາປະທີປະສະລິໂຕ ຈິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ນັນໂທປະນັນທະພຸດສະຄັງ ວິພຸຕັງ ມະຫິດທິງ ພຸດເທນະເຖ ລະພຸດສະເກນະທຳມະປະຍັນໂຕ ອິດໂທປະເທສະວິທິນາ ຈິຕະວາ ມຸນິນໂທ ຕັນເຕສະສາ ພະວັນຕຸເຕ ຊະຍະມັງຄະລານິ ທຸກ ຂາຫະທິດຖິພຸດສະເກນະ ສຸທາທະຫັດຖັງ ບຣະມັງ ວິສຸດທິສຸດທິມິດທິພະກາພິທານັງ ຍານາຄະເທນະວິທິນາ ຈິຕະວາ ມຸນິນໂທ ຕັນເຕສະສາ ພະວັນຕຸ ເຕ ຊະຍະມັງຄະລານິ ເອຕາປິ ພຸດທະຊະຍະມັງຄະລະອັດຖະກະຖາ ໂຍ ວາຈະໂນ ຫິນະຫິເນ ສະລະເຕ ມະທັນຕິ ຫິຕະວານະເນກະວິວິທານິ ຈຸປັດຕະວານິ ໂມກຂັງ ສຸຂັງ ອະທິກະມະຍະ ນະໂຣ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕະວາ ປາລະມີ ສັບພາ ພັນໂຕ ສຳໂພທິມຸດຕະມັງ ເອເຕນະ ສັດຈະວັດເສນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປັດຖະວິປຸກຄະເລ ອະພິເສເກ ສັບພະພຸດທານັງ ອາຄັມພັນໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມະຫຸດໂຕ ຈະ ສຸຍິດທັງ ບຣຳມະຈາຣິສຸ ທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນທະເຖ ປະທັກຂິເນ ອິມະສະມິງ ມົງກົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນລະກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມຮອບ ຮອບຄອບທົ່ວອະນັດຕາ ລາຊະເສມານາ ເຂເຕ ສະມັນຕາ ສະຕະໂຍຈະນະ ສະຕະສະຫັດສານິ ພຸດທະສາລະປະລິເຂເຕ ລັກຂັນຕຸ ຈຸລັກຂັນຕຸ ອິມະສະມິງ ມົງກົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນລະກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມຮອບ ຮອບຄອບທົ່ວອະນັດຕາ ລາຊະເສມານາ ເຂເຕ ສະມັນຕາ ສະຕະໂຍຈະນະ ສະຕະສະຫັດສານິ ທຳມະສາລະປະລິເຂເຕ ລັກຂັນຕຸ ສຸລັກຂັນຕຸ ອິມະສະມິງ ມົງກົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນລະກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມຮອບ ຮອບຄອບທົ່ວອະນັດຕາ ລາຊະເສມານາ ເຂເຕ ສະມັນຕາ ສະຕະໂຍຈະນະ ສະຕະສະຫັດສານິ ປັດເຈກະພຸດທະສາລະປະລິເຂເຕ ລັກຂັນຕຸ ສຸລັກຂັນຕຸ ອິມະສະມິງ ມົງກົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນລະກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມຮອບ ຮອບຄອບທົ່ວອະນັດຕາ ລາຊະເສມານາ ເຂເຕ ສະມັນຕາ ສະຕະໂຍຈະນະ ສະຕະສະຫັດສານິ ສັງຄະສາລະປະລິເຂເຕ ລັກຂັນຕຸ ສຸລັກຂັນຕຸ. ລຳດັບຕໍ່ໄປ ອາຈານມື້ນີ້ຖືໂອກາດດີ ເປັນວັນພະໃຫຍ່ ວັນສິນໃຫຍ່ ທີ່ເຮົາສວດທຳມະຈັກ ເປັນພຸດທະບູຊານຳກັນເດີ້. ຍາດໂຍມຍາດຕິທຳ ຜູ້ໃດອ່ານໜັງສືໄດ້ ເອົາປຶ້ມເດີ້ ປຶ້ມອ່ານໜັງສື. ຜູ້ໃດອ່ານໜັງສືໄດ້ເນາະ ໄປໜ້າທີ 137 ເດີ້ ໜ້າ 137 ບົດສວດທຳມະຈັກກັບປະວັດຕະນະສູດ ຕອນທີ່ພະພຸດທະເຈົ້າເພິ່ນຕັດສະຮູ້ໃໝ່ໆ ເພິ່ນໄດ້ໄປສະແດງທຳໂປດປັດຈະວັກຄີທັງຫ້າ ຢູ່ທີ່ເມືອງພາລານະສີ ກໍເປັນອົງແລກທີ່ໄດ້ ເປັນພະສົງ ກໍຄືພະອັນຍາກົນຕັນຍະ. ຫຼັງຈາກທີ່ໄດ້ຮັບຟັງທຳມະເທດສະໜາ ກໍຂໍອາສາອອກບວດເນາະ ໄດ້ພະສົງເກີດຂຶ້ນໃນໂລກຄັ້ງແລກນະຄັບ ທຳອິດ ອົງທຳອິດຂອງໂລກ ກໍຄືພະອັນຍາກົນຕັນຍະ. ລຳດັບຕໍ່ໄປ ພະໂຍມເດີ ຜູ້ໃດມີໜັງສືເນາະ ອ່ານໜັງສືໄດ້ກໍອ່ານສວດນຳກັນ. ນີ້ເຮົາສວດນຳກັນເພື່ອນ້ອມຖວາຍເປັນພຸດທະບູຊາ ອາຈວຍເນນສວດດັງໆນະລູກເດີ ຊ່ອຍອາຈານເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເອວະເມ ສຸຕັງ ເອກັງ ສະມະຍັງ ພະຄະວາ ພາຣານະສິຍັງ ວິຫະຣະຕິ ອິສິປະຕະເນ ມິຄະດາເຍ ຕະຕະຣະໂຂ ພະຄະວາ ປັນຈະວັກขิເຍ ພິກຂຸ ອາ ເຕສິ ທະເວ ເມ ພິກຂະເວ ອັນຕາ ບັບພະຊິເຕນະ ນະ ເສວິຕາພາ ໂຍ ຈາຍັງ ກາເມສຸ ກາມະສຸຂັນລິການຸໂຍໂຄ ໂນ ທຳໂມ ປຸດໂດສະນິໂກ ອະນະລິໂຍ ອະນັດຖະສັນນິໂຕ ຈາຍັງ ອັດຕະກິລະມັດຖານຸໂຍໂຄ ທຸກໂຂ ອະນະລິໂຍ ອະນັດຖະສັນນິໂຕ ອິເຕ ເຕ ພິກຂະເວ ອຸໂພ ເຕ ອະນຸປະຄັມມະ ມັດຊິມາ ປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ຍະ ອະພິນຍາຍະ ສຳໂພທາຍະ ນິບພານາຍະ ສັງວັດຕະຕິ ກະຕະມາຈະສາ ພິກຂະເວ ມັດຊິມາປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພາຍະ ສັງວັດຕະຕິ ອະຍະເມວະ ອະລິໂຍ ອັດຖັງກິໂກ ມັກໂຂ ເສຍຍະຕິທັງ ສຳມາທິດຖິ ສຳມາກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອະຍັງໂຂສາ ພິກຂະເວ ມັດຊິມາປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບພາຕະຕິ ອິທັງໂຂ ປະນະ ພິກຂະເວ ທຸກຂັງ ອະລິຍະສັດຈັງ ຊາຕິປິ ທຸກຂາ ຊະລາປິ ທຸກຂາ ມະລະນຳປິ ທຸກຂັງ ໂສກະປະລິເທວະທຸກຂະໂທມະນັດສຸປາຍາສາປິ ທຸກຂາ ອະປິເຍຫິ ສຳປະໂຍໂຄ ທຸກໂຂ ປິເຍຫິ ວິປະໂຍໂຄ ທຸກໂຂ ຍັມປິສັງ ນະລະພະຕິ ຕຳປິ ທຸກຂັງ ສັງຄິດເຕນະ ປັນຈຸປາທາຂັນທາ ທຸກຂາ ອິທັງໂຂ ປະນະ ພິກຂະເວ ທຸກຂະສະມຸທະໂຍ ອະລິຍະສັດຈັງ ຍາຍັງ ຕັນຫາ ໂປໂນພະວິກາ ນັນທິລາຄະສະຫະຄະຕາ ຕະຕະຣັນວິນັນທິນີ ເສຍຍະຕິທັງ ຕັນຫາ ພະວະຕັນຫາ ວິພະວະຕັນຫາ ອິທັງໂຂ ປະນະ ພິກຂະເວ ທຸກຂະນິໂຣໂທ ອະລິຍະສັດຈັງ ໂຍ ຕັດສາຫິວະ ຕັນຫາຍະ ອະເສສະວິລາຄະນິໂຣໂທ ຈາໂຄ ປະຕິນິສາໂຄ ໂຍ ອິທັງໂຂ ປະນະ ພິກຂະເວ ທຸກຂະນິໂຣທະຄາມິນີ ປະຕິປະທາ ອະລິຍະສັດຈັງ ອະຍະເມວະ ອະລິໂຍ ອັດຖັງກິໂກ ມັກໂຂ ເສຍຍະຕິທັງ ສຳມາທິດຖິ ສຳມາສັງກັບໂປ ມາວາຈາ ສຳມາ ມະໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ ອິດັງ ໂຂ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານະ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຫ ປະນິທັງ ອະລິຍະສັດຈັງ ປະລິນຍາຍັນຕິ ເມ ພິກຂະເວ ເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ຫັງ ອະລິຍະສັດຈັງ ປະລິນຍາຕັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ອິດັງ ທຸກຂະສະມຸທະໂຍ ອະລິຍະສັດຈັນຕິ ເມ ພິກ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ທິ ອິດັງ ທຸກຂະສະມຸທະໂຍ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະສະມຸທະໂຍ ອະລິຍະສັດຈັງ ປະຫາຕະພັນຕິ ເມ ພິກຂະເວ ປຸບເພ ສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ອະລິຍະສັດຈັງ ປະຫາຕະພັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະສະມຸທະໂຍ ອະລິຍະສັດຈັງ ປະຫີຕັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ທິ ອາໂລໂກ ອຸທະປາທິ ອິດັງ ທຸກຂະນິໂຣໂທ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣໂທ ອະລິຍະສັດຈັງ ສາສິກາຕະພັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣໂທ ອະລິຍະສັດຈັງ ສາຕິກາຕັນຕິ ເມ ພິກຂະເວ ເພ ອະນະນຸສສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາ ໂລໂກ ອຸທະປາທິ ອິດັງ ທຸກຂະນິໂຣທະຄາມິນີ ປະຕິປະທາ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸສສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣທະຄາມິນີ ປະຕິປະທາ ອະລິຍະສັດຈັງ ພາເວຕະພັນຕິ ເມ ພິກຂະເວ ປຸບເພ ອະນະນຸສສຸເຕສຸ ທຳສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິຊຊາ ອຸທະປາທິ ອາໂລໂກ ອຸທະປາທິ ຕັງ ໂຂ ປະນິທັງ ທຸກຂະນິໂຣທະຄາມິນີ ປະຕິປະທາ ອະລິຍະສັດຈັງ ພາເວຕັນຕິ ເມ ພິກ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານະັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ທິ ຍາວະກີວັນຈະຕິ ເມ ພິກຂະເວ ອິເມສຸ ຈະຕຸສຸ ຕິປະລິວັດຕັງ ທະວາທະສາກາລັງ ຍະຖາພູຕັງ ຍານະທັດສະນັງ ນະສຸວິສຸດທັງ ອະໂຫສິ ເນວະ ຕາວາຫັງ ພິກຂະເວ ສະເທວະເກ ເກ ສະມາລະເກ ສະພຣຳມະເກ ສະສະມະນະພຣາມະນີຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະລັງ ສຳມາສຳໂພທິງ ສຳພຸດໂທ ປັດຈັນຍາສິງ ຍະໂຕ ຈະໂຂ ເມ ພິກຂະເວ ອິເມສຸ ຈະຕຸສຸ ອະລິຍະສັດເຈສຸ ເອ ວັດຕັງ ທະວາທະສາກາລັງ ຍະຖາພູຕັງ ຍານະທັດສະນັງ ນະສຸວິສຸດທັງ ອະໂຫສິ ອະທາຫັງ ພິກຂະເວ ສະເທວະເກ ໂລເກ ສະມາລະເກ ມະເກ ສະສະມະນະພຣາມະນີຍາ ປະຊາຍະ ສະເທວະມະນຸດສາຍະ ອະນຸດຕະລັງ ສຳມາສຳໂພທິງ ອະພິສຳ ຍາສິງ ຍານັນຈະປະນະເມ ທັດສະນັງ ອຸທະປາທິ ອະກຸປປາ ເມ ວິມຸດຕິ ອະຍະມັນຕິມາ ຊາຕິ ນັນທິດານີ ປຸບພະໂຫຕິ ອິທະມະໂວຈະ ພະຄະວາ ອາດຕະມະນາ ປັນຈະວັກຄິຍາ ພິກຂູ ພະຄະວະໂຕ ພາສິຕັງ ອະພິນັນຕຸ ອິມັດສະມິນຈະ ປະນະໄວຍະກະລັດສະມິງ ພັນຍະມາເນ ອາຍາສະມະໂຕ ໂກນທັນຍະສະ ວິລະສັງ ວິຕະມະລັງ ທຳມະຈັກຂຸງ ອຸທະປາທິ ຍັງກິນຈິ ສະມຸທະຍະທຳມັງ ພັນຕັງ ນິໂຣທະທຳມັນຕິ ປະວັດຕິເຕຈະ ພະຄະວະຕາ ທຳມະຈັກເກ ພູມມາ ເທວາ ສັດທະມະນຸດສາເວສຸງ ເອຕັງ ພະຄະວະຕາ ວາຣານະສິຍັງ ອິສິປະຕະເນ ມິຄະທາເຍ ອະນຸດຕະລັງ ທຳມະຈັກກັງ ປະວັດຕິຕັງ ອະປະຕິວັດຕິຍັງ ສະມະເນນະວາ ເນນະວາ ເທເວນະວາ ມາເຣນະວາ ພຣາມຸນາວາ ເກນະຈິວາ ໂລກັດສະມິນຕິ ພູມມານັງ ເທວານັງ ສັດທັງ ສຸຕະວາ ຈາຕຸມະຫາລາຊິກາ ເທວາ ສັດທະມະນຸດ ສຸງ ຈາຕຸມະຫາລາຊິການັງ ເທວານັງ ສັດທັງ ສຸຕະວາ ຕາວະຕິງສາ ເທວາ ສັດທະມະນຸດ ວະຕິງສານັງ ເທວານັງ ສັດທັງ ສຸຕະວາ ຍາມາ ເທວາ ສັດທະມະນຸດສາເວສຸງ ຍາມານັງ ເທວານັງ ສັດທັງ ສຸຕະວາ ຕຸສິຕາ ເທວາ ສັດທະມະນຸດສາເວສຸງ ຕຸສິຕານັງ ເທວານັງ ສັດທັງ ສຸຕະວາ ນິມມານະຣະຕີ ເທວາ ສັດທະມະນຸດ ສຸງ ນິມມານະຣະຕີນັງ ເທວານັງ ສັດທັງ ສຸຕະວາ ປະລະນິມມິຕະວະສະວັດຕີ ເທວາ ສັດທະມະນຸດສາເວສຸງ ປະລະນິມມິຕະວະສະວັດຕີ ເທວານັງ ສັດທັງ ສຸຕະວາ ພຣາມະປະລິສັດສາ ເທວາ ສັດທະມະນຸດ ປະລິສັດສານັງ ເທວານັງ ສັດທັງ ສຸຕະວາ ພຣາມະປະໂລຫິຕາ ເທວາ ສັດທະມະນຸດສາເວສຸງ ພຣາມະປະໂລຫິຕາ ເທວານັງ ສັດທັງ ສຸຕະວາ ພູມມາ ເທວາ ສັດທະມະນຸດສາເວສຸງ ມະຫາພຣາມານັງ ເທວານັງ ສັດທັງ ສຸຕະວາ ປະລິດຕະພາ ເທວາ ສັດທະມະນຸດ ສຸງ ປະລິດຕະພານັງ ເທວານັງ ສັດທັງ ສຸຕະວາ ມານະພາ ເທວາ ສັດທະມະນຸດສາເວສຸງ ອະປະມານາພານັງ ເທວານັງ ສັດທັງ ສຸຕະວາ ພາສະລາ ເທວາ ສັດທະມະນຸດສາເວສຸງ ອະພາສະລານັງ ເທວານັງ ສັດທັງ ສຸຕະວາ ປະລິດຕະສຸພາ ສັດທະມະນຸດສາເວສຸງ ປະລິດຕະສຸພານັງ ເທວານັງ ອະປະມານະສຸພາ ເທວາ ສັດທະມະນຸດສາເວສຸງ ອະປະມານະສຸພານັງ ເທວານັງ ສັດທັງ ສຸຕະວາ ະເທວາ ສັດທະມະນຸດສາເວສຸງ ສຸພະກິມມະການັງ ເທວານັງ ສັດທັງ ສຸຕະວາ ເວ ອະປະລາ ເທວາ ທະມະນຸດສາເວສຸງ ເວ ອະປະລານັງ ເທວານັງ ສັດທັງ ສຸຕະວາ ອະວິຫາ ເທວາ ສັດທະມະນຸດສຸງ ອະວິຫານັງ ເທວານັງ ສັດທັງ ສຸຕະວາ ອະຕັບປະ ເທວາ ສັດທະມະນຸດສາເວສຸງ ວານັງ ສັດທັງ ສຸຕະວາ ສຸທັດສາ ເທວາ ສັດທະມະນຸດສາເວສຸງ ສຸທັດສານັງ ເທວານັງ ທັງ ສຸຕະວາ ສຸທັດສີ ເທວາ ສັດທະມະນຸດສາເວສຸງ ສຸທັດສີນັງ ເທວານັງ ທັງ ສຸຕະວາ ອະກະນິດຖະກາ ເທວາ ສັດທະມະນຸດສາເວສຸງ ເອຕັມ ພະຄະວະຕາ ພາຣານະສິຍັງ ອິສິປະຕະເນ ມິກະທາເຍ ອະນຸດຕະລັງ ທຳມະຈັກກັງ ປະວັດຕິຕັງ ອະປະຕິວັດຕິຍັງ ສະມະເນນະວາ ມະເນນະວາ ເທເວນະວາ ມາເຣນະວາ ພຣະມຸນາວາ ເກນະຈິວາ ໂລກັດສະມິນຕິ ອິຕິ ອະເຕນະ ກະເຕນະ ເຕນະ ມຸຫຸດເຕນະ ຍາວະ ພຣະມະໂລກາ ສັດໂຕ ອະໂພຄາສິ ອະຍັນຈະ ທະສະຫັດສີ ກະທາຕຸ ສັງກຳປິ ສຳປະກຳປິ ສຳປະເວທິ ອັບປະມາໂນ ຈະ ໂອຣາໂຣ ໂອພາໂສ ໂລເກ ປະຕຸຣະໂຫສິ ອະຕິກະເມວະ ເທວານັງ ເທວານຸພາວັງ ອະທະໂຂ ພະຄະວາ ອຸທານັງ ອຸທາເນສິ ອັນຍາສິ ວັດຕະໂພ ໂກນທັນຍາ ອັນຍາສິ ວັດຕະໂພ ໂກນທັນໂຍຕິ ອິຕິ ຫິທັງ ອາຍະສະມະໂຕ ໂກນທັນຍາສະ ອັນຍາ ໂກນທັນໂຍ ຕະເວວະ ນາມັງ ອະໂຫສິຕິ ສຳປະຈິດສະມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາໂຫ ອະຕິພຸດທະມະ ອະອຸນະໂມ ພຸດທາຍາ ໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວາໂຫ ປະຈິດສາມິ ເພັງເພັງ ພາພາ ເຣີເຣີ ສຳປະຈິດສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາໂຫ ອະຕິພຸດທະມະ ອະອຸນະໂມ ພຸດທາຍາ ໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວາໂຫ ປະຈິດສາມິ ເພັງເພັງ ພາພາ ເຣີເຣີ ສຳປະຈິດສາມິນາ ສັງສີໂມ ພົມມາ ຈະ ມະຫາ ເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາໂຫ ອະຕິພຸດທະມະ ອະອຸນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ພາພາ ເຣີເຣີ ສຳປະຈິດສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາໂຫ ອະຕິພຸດທະມະ ອະອຸນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາ ສີ ວິລະທາສາ ວິລະອິດທິໂຍ ພຸດທັດສະມານີ ມາມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ພາພາ ເຣີເຣີ ສຳປະຈິດ ສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາໂຫ ອະຕິພຸດທະມະ ອະອຸນະໂມ ພຸດທາຍາ ວິລະທາໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິດທິໂຍ ພຸດທັດ ສະມານີ ມາມະ ພຸດທັດສະ ສະວາໂຫ ສຳປະຈິດສາມິ ເພັງເພັງ ພາພາ ເຣີເຣີ ສຳປະຈິດສາມິນາ ສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸ Nimitte pahoti buddhamā u. Namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ເຣີເຣີ. Sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite pahoti buddhamā u. Namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ເຣີເຣີ. Sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite pahoti buddhamā u. Namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ເຣີເຣີ. Sampaṭicchāmi nāsaṃsimo brahmā ca mahādevā sabbe yakkhā palāyanti brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Mite pahoti buddhamā u. Namo buddhāya viradayo viragonāyaṃ virahiṃsā viradāsī viradāsā viraitthiyo buddhassa mānī mama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ເຣີເຣີ. ຂ້າພະເຈົ້າ ຂ້າພະເຈົ້າ ຂໍນ້ອມລະນຶກເຖິງ ຂໍນ້ອມລະນຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ລວມລົງມາເປັນສະມາທິ ລວມລົງມາເປັນສະມາທິ. ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ພຸດໂທ. ທີນີ້ໃຫ້ເຮົາສະຫງົບຈິດສະຫງົບໃຈ ສະຫງົບຈິດສະຫງົບໃຈດົນໆ ວັນພະວັນສິນ ເຮົາຈະໄດ້ມີເວລາໄດ້ເຂົ້າມານັ່ງສວດມົນ ໄດ້ເຂົ້າມານັ່ງພາວະນາ. ມື້ນີ້ພະອາຈານກໍຂໍອະນຸໂມທະນາບຸນກັບອອກຕົນຍາດໂຍມເນາະ ພໍ່ອອກແມ່ອອກ ອ້າຍນ້ອງບ້ານນາຍາງເຮົາ ທີ່ໄດ້ເຂົ້າມາສວດມົນພາວະນາ ເຫັນແລ້ວປຶ້ມປີຕິ ຄືພະອາຈານເວົ້ານະ ການທີ່ເຮົາຈະເອົາຊະນະຍັກໃນຈິດໃນໃຈເຮົາໄດ້ ດັ່ງທີ່ພະພຸດທະເຈົ້າເພິ່ນເອົາຊະນະອາລະວະກະຍັກ ຄືຍັກທີ່ພະພຸດທະເຈົ້າເອົາຊະນະ ເພິ່ນຊະນະດ້ວຍຄວາມນິ່ງ ຊະນະດ້ວຍຄວາມສະຫງົບ ຊະນະດ້ວຍຄວາມດີ ຊະນະດ້ວຍຄວາມພຽນ ຊະນະດ້ວຍຂັນຕິບາລະມີ. ສະນັ້ນເຮົາທີ່ຍັງເປັນປຸຖຸຊົນທຳມະດາ ທີ່ຍັງເປັນຄາລະວາດອອກຕົນຍາດໂຍມ ທີ່ຍັງໃຊ້ຊີວິດຢູ່ໃນທາງໂລກ ເຮົາເຮັດຈັ່ງໃດ ທຳຈັ່ງໃດ ຈິດໃຈຂອງເຮົາຈຶ່ງບໍ່ທຸກຫຼາຍ? ຝຶກຈັ່ງໃດໃຈເຮົາຈຶ່ງວາງໄດ້? ເມື່ອມີຄົນເວົ້າ ເມື່ອມີຄົນວ່າ ເມື່ອມີຄົນດ່າຄົນເວົ້າໃຫ້ເຮົາ ເມື່ອມີຄົນເວົ້າຄົນວ່າ ເຮົາເຮັດຈັ່ງໃດໃຈເຮົາຈຶ່ງບໍ່ໂກດ? ເຮົາເຮັດຈັ່ງໃດໃຈເຮົາຈຶ່ງສະຫງົບ? ພະອາຈານເປັນຄົນໜຶ່ງທີ່ວ່າຖືກໝູ່ດ່າຫຼາຍທີ່ສຸດ ຖືວ່າເປັນຄົນໜຶ່ງ ເປັນພະອົງໜຶ່ງທີ່ວ່າຖືກອອກຕົນຍາດໂຍມ ຜູ້ທີ່ເພິ່ນບໍ່ຮູ້ ຜູ້ທີ່ເພິ່ນບໍ່ເຂົ້າໃຈ ຜູ້ທີ່ເພິ່ນເຫັນແຕ່ພາຍເປືອກ ແຕ່ບໍ່ເຫັນແກ່ນ ບໍ່ເຫັນໃຈ ບໍ່ເຫັນແກ່ນມັນຫຼັກມັນ ຜູ້ທີ່ບໍ່ຮູ້ອີໂໜອີເໜ່ກະດ່າໄປ ຖືວ່າເປັນອີກຄົນໜຶ່ງທີ່ໄດ້ຝຶກຈິດຝຶກໃຈໃນຊ່ວງໄລຍະທີ່ຜ່ານມາ. ສຳລັບຍາດໂຍມທີ່ເພິ່ນບໍ່ຮູ້ກໍດ່າໄປວ່າ ໂອ້ ພະອົງນີ້ເປັນຫຍັງຈຶ່ງພາສວດມົນດຶກແທ້? ພະອົງນີ້ເປັນຫຍັງຈຶ່ງວ່າເຮັດແນວນັ້ນເຮັດອັນນີ້ແທ້? ພະຊ່ວຍເນນສວດມົນພາວະນາ ເປັນຫຍັງຈຶ່ງອອກໄປຊ່ວຍສັງຄົມຫຼາຍແທ້? ເປັນຫຍັງຈຶ່ງຊ່ວຍພໍ່ອອກແມ່ອອກ ໄດ້ອອກຕົນຍາດໂຍມຫຼາຍແທ້? ຫຼາຍຢ່າງ ຈັ່ງຊັ້ນຈັ່ງຊີ້. ພະອາຈານເລີຍຍຶດຄະຕິທຳໜຶ່ງ ດັ່ງທີ່ພະພຸດທະເຈົ້າ ພະອາຈານຍຶດຖືວ່າ ໜຶ່ງ ຂັນຕິ ສອງ ວິລິຍະ. ຂັນຕິຄືຄວາມອົດທົນອົດກັ້ນ, ວິລິຍະຄືຄວາມພາກພຽນພະຍາຍາມ. ການທີ່ສ້າງວັດສ້າງວາ, ການທີ່ຢູ່ນຳກັນຫຼາຍຄົນ ອັນນີ້ເຮົາຕ້ອງມີຂັນຕິ, ມີຄວາມອົດທົນຕໍ່ກັນແລະກັນ. ດັ່ງທີ່ພະພຸດທະເຈົ້າເອົາຊະນະພະຍາຍັກໄດ້ ກໍຄືຄວາມນິ່ງ ຄວາມສະຫງົບ. ການທີ່ເຮົາໄດ້ຝຶກສະຕິ, ໄດ້ຝຶກສະມາທິ ເປັນການທີ່ຝຶກຈິດຝຶກໃຈຂອງເຮົາໃຫ້ເຂັ້ມແຂງ. ໃຫ້ໃຈຂອງເຮົານີ້ນະ ແຂງດັ່ງເພັດ, ແຂງດັ່ງຄຳ, ແຂງດັ່ງເພັດນິນຈິນດາ. ແມ້ຈະຖືກເພັດນີ້ຖືກໄຟເຜົາ ມັນກໍບໍ່ສະຫຼາຍເດ້. ເພັດນີ້ຕີມັນກໍບໍ່ແຕກ, ຖ້າບໍ່ຕີແຮງນະ, ຕີທຳມະດາບໍ່ແຕກ. ໃຫ້ເຮົາຝຶກຈິດໃຈເຮົາໃຫ້ແຂງ. ເມື່ອເຖິງເວລາ, ເມື່ອເຖິງເວລາ ວັນເວລາ ເມື່ອມັນມາຮອດມາເຖິງ, ພະອາຈານເຊື່ອວ່າ ຊີວິດສັງຂານຂອງຄົນເຮົານີ້ນະ, ພະພຸດທະເຈົ້າເພິ່ນຕັດວ່າ ບໍ່ມີອັນໃດຈີລັງຢັ້ງຢືນ, ບໍ່ມີອັນໃດທ່ຽງແທ້, ບໍ່ມີອັນໃດໝັ້ນຄົງ, ບໍ່ມີອັນໃດຖາວອນ. ທຸກສິ່ງທຸກຢ່າງທີ່ເກີດຂຶ້ນມາໃນໂລກນີ້ ຍ່ອມມີຄວາມເສື່ອມຖອຍເປັນໄປທຳມະດາ. ໂຕເຮົາເອງ, ເຮົາລອງພິຈາລະນາເບິ່ງລະບໍ? ຕອນທີ່ເຮົາເກີດໃໝ່ໆ, ເກີດມາຖືພາ 9 ເດືອນ, ພໍ່ແມ່ຖືພາ, ເກີດມາໄດ້ 1 ປີ 2 ປີ 3 ປີ 4 ປີ, ຍ້ອນຄືນໄປເຖິງອະດີດ, ເຖິງວ່າເຮົານີ້ ເຮົາເຮັດຫຍັງມາແລ້ວ, ໄດ້ທຳຫຍັງມາແລ້ວ. ຊ່ວງໄລຍະເວລາຂອງເຮົານີ້ ມັນຜ່ານທຸກຜ່ານຮ້ອນ, ຜ່ານໜາວ, ຜ່ານຄວາມລຳບາກ, ຜ່ານບັນຫາຕ່າງໆເຂົ້າມາທັບຖົມໃນຊີວິດຂອງເຮົາ. ແລ້ວເປັນຫຍັງເຮົາຈຶ່ງຜ່ານມັນມາໄດ້? ໃຫ້ເຮົາຍ້ອນກັບຄືນໄປເບິ່ງ ການທີ່ເຮົາຜ່ານເລື່ອງລາວຕ່າງໆ, ການທີ່ເຮົາຜ່ານອຸປະສັກບັນຫາຕ່າງໆ, ການທີ່ເຮົາໄດ້ຜ່ານຄວາມລຳບາກຕ່າງໆມານັ້ນ, ກໍຍ້ອນວ່າໂຕເຮົານີ້ມີຂັນຕິ, ມີຄວາມອົດທົນ, ມີຄວາມພາກພຽນ, ຕໍ່ສູ້, ອົດທົນ, ກ້າວຂ້າມຜ່ານອຸປະສັກ. ຫາກເຮົາມີກຳລັງໃຈ, ຫາກເຮົາມີຄວາມພະຍາຍາມ, ພະອາຈານເຊື່ອວ່າບໍ່ມີສິ່ງໃດທີ່ຈະເປັນໄປບໍ່ໄດ້, ບໍ່ມີສິ່ງໃດທີ່ຈະເຮັດທີ່ຈະທຳບໍ່ໄດ້. ຄືພະອາຈານເຮັດນ້ຳຕົກດ້ານຫຼັງນີ້ ບໍ່ອອກໄມ່ອອກ, ຫຼາຍຄົນກໍວ່າ ໂອ້ ອາຈານ ຢ່າເຮັດເທາະ, ປັບປຸງ, ຊິເອົາເງິນແຕ່ໃສມາເຮັດ, ຊິເອົາເງິນແຕ່ໃສມາສ້າງ? ລົມກັບພະອາຈານລິນສອງອົງ, ອາຈານເຮັດຈັ່ງໃດລະເຮັດ, ເຮົາປັບພູມິທັດໃຫ້ເປັນບ່ອນສວດມົນ, ໃຫ້ຍາດໃຫ້ໂຍມໄດ້ມານັ່ງສະມາທິ ໃຫ້ເກີດບຸນເກີດກຸສົນ. ເຮັດຈັ່ງໃດກໍໄດ້ໃຫ້ສະຖານທີ່ນີ້ ໃຫ້ຍາດໃຫ້ໂຍມໄດ້ເຂົ້າມາປະພຶດປະຕິບັດ. ທີ່ສ້າງວັດຂຶ້ນມານີ້ ບໍ່ແມ່ນສ້າງເພື່ອອາຈານ, ສ້າງວັດນີ້ຂຶ້ນມາເພື່ອ ໜຶ່ງ ອະນຸເຄາະສົງເຄາະແກ່ຜູ້ຕົກທຸກໄດ້ຍາກ, ສອງ ສ້າງມາເພື່ອເຜີຍແຜ່ພະທຳຄຳສັ່ງສອນ, ສາມ ສ້າງມາເພື່ອປະພຶດປະຕິບັດນຳພາອອກຕົນຍາດໂຍມໄດ້ສວດມົນພາວະນາ, ສີ່ ສ້າງຂຶ້ນມາເພື່ອຫຍັງ? ໃຫ້ເພື່ອຄົນມີສິນມີທຳ. ຄົນເຮົາຖ້າມີສິນມີທຳ ຊີວິດກໍຍ່ອມຈະເລີນ. ຄົນເຮົາຖ້າຂາດສິນຂາດທຳແລ້ວ ຊີວິດນັ້ນຍ່ອມຕົກທຸກ, ຍ່ອມພົບແຕ່ເຈີສິ່ງບໍ່ດີ. ເພາະຫຍັງ? ຫົວໃຈຫຼັກຄືສິນຫ້າ, ບໍ່ໄດ້ນອກລູກ, ບໍ່ໄດ້ນອກເມຍໃຈເມຍ, ບໍ່ໄດ້ບຽດບຽນຄົນອື່ນ, ບໍ່ໄດ້ບຽດບຽນສັດອື່ນໃຫ້ຕາຍ, ໃຫ້ເກີດຄວາມເສຍຫາຍ, ບໍ່ໄດ້ໄປລັກຂະໂມຍຂອງຜູ້ໃດ, ບໍ່ໄດ້ປະພຶດຜິດໃນກາມ ຫຼືວ່າໄປຫຼິ້ນສາວ, ຫຼິ້ນແຊ, ຫຼິ້ນບ່າວ ຜົວເມຍເຂົາ, ບໍ່ໄດ້ໄປຫຼອກຕົວະຍົວະແຍ່ຂອງຜູ້ໃດເອົາມາ, ບໍ່ໄດ້ໄປກິນສິ່ງທີ່ມຶນເມົາ ກໍ່ໃຫ້ເກີດຂາດສະຕິເດ້. ຖ້າເຮົາມີສິນຫ້າເປັນຄອງຢູ່ ເປັນເຄື່ອງຢູ່ ໃຈນີ້ ໂອ້ ປະເສີດ, ໃຈນີ້ຈະປະເສີດທີ່ສຸດ. ຈະຍິ້ມແຍ້ມແຈ່ມໃສ ໃບໜ້ານີ້ຈະເບີກບານ. ເຮົາລອງສັງເກດເບິ່ງວ່າ ຄົນມີສິນ ຄົນມີທຳ ໜ້າຕາເພິ່ນຈະເບີກບານເອີບອີ່ມ ໜ້າຕາເພິ່ນຈະອວບໆເອີບອີ່ມ ຍິ້ມແຍ້ມແຈ່ມໃສ. ຄວາມທຸກໃນຈິດໃນໃຈກໍຈະກຳຈັດໄປ. ເພາະຫຍັງ? ມີສະມາທິ ມີສະຕິ ມີທຳ ມີສິນ. ດັ່ງນັ້ນພະອາຈານຈຶ່ງບອກວ່າ ເຮົາຈະເຮັດຫຍັງທຳຫຍັງກໍຕາມ ຖ້າເຮົາມີຄວາມສາມັກຄີ ເຮົາມີຄວາມພະຍາຍາມ ມີຄວາມອົດທົນ ດັ່ງທີ່ພະພຸດທະເຈົ້າເພິ່ນເອົາຊະນະພະຍາມານໄດ້ ທີ່ມາບຽດບຽນກ່ອນທີ່ເພິ່ນຈະຕັດສະຮູ້ ເພິ່ນກໍເອົາຍ້ອນຂັນຕິ ເພິ່ນກໍຍ້ອນເອົາຄວາມງາມຄວາມດີ ເອົາຊະນະພະຍາຍັກໄດ້ກໍຍ້ອນຄວາມສະຫງົບນິ່ງ ຄວາມງາມຄວາມດີ ຂັນຕິບາລະມີ. ດັ່ງນັ້ນ ມື້ນີ້ພະອາຈານຈຶ່ງຂໍອະນຸໂມທະນາບຸນກັບອອກຕົນຍາດໂຍມທີ່ໄດ້ມາຝຶກ ທີ່ໄດ້ມາຟັງ ທີ່ໄດ້ມາສວດມົນ ເພາະການທີ່ເຮົາມາສວດມົນນີ້ ປຽບສະເໝືອນການສະສົມຊຶ່ງບຸນບາລະມີແກ່ຕົນເອງ ເປັນສະບຽງບຸນ ເປັນອະລິຍະຊັບພາຍໃນທີ່ເຮົາສາມາດເອົາຕາມໂຕໄປໄດ້ ຕິດຕາມກາຍໄປໄດ້ ຕິດຕາມໂຕເຮົາໄປໄດ້ໃນທຸກໆພົບ ທຸກໆຊາດ. ເງິນຄຳກຳແກ້ວທີ່ເຮົາວາງໄວ້ໃນເຮືອນນະ ເຮົາໄດ້ໃຊ້ແຕ່ພາຍໃນຊາດດຽວຊາດນີ້. ຢ່າລືມວ່າເຮົານີ້ນະ ເກີດແລ້ວຕາຍ ຕາຍແລ້ວເກີດ ເກີດແລ້ວຕາຍ ມາຈັກກີ່ພົບກີ່ຊາດແລ້ວ. ແຕ່ວ່າ ບາງຄົນຖາມວ່າ ອາຈານ ເປັນຫຍັງຈຶ່ງຮູ້ວ່າພົບໜ້າມີ ຊາດໜ້າມີ? ໃຫ້ເຮົາລອງພິຈາລະນາ ແລະ ໄຕ່ຕອງວິເຄາະເບິ່ງ. ພະອາຈານຂໍຖາມຄືນວ່າ ມື້ວານມີບໍ່? ມື້ວານນີ້ຜ່ານມາແລ້ວມີ ແລະ ມື້ອື່ນມີບໍ່? ມື້ອື່ນນີ້ກໍມີ. ແຕ່ເຮົາເອົາມາເບິ່ງໄດ້ບໍ່? ເຮົາຈັບເອົາມາເບິ່ງໄດ້ບໍ່? ໂອ້ ມື້ອື່ນນີ້ເປັນແນວນັ້ນແນວນີ້ ເຮົາເອົາມາເບິ່ງໄດ້ບໍ່? ເຮົາເອົາມາເບິ່ງບໍ່ໄດ້. ມີພຽງແຕ່ວ່າວາດພາບ ມີພຽງແຕ່ແຜນເທົ່ານັ້ນ. ແຕ່ຄົນເຮົາຄວາມເປັນຈິງມັນວ່າ ພົບໜ້າມີ ຊາດໜ້າມີ ອະດີດຕະຊາດມີ ແລະ ປັດຈຸບັນກໍມີ ຄືຂະນະນີ້. ພະພຸດທະເຈົ້າເພິ່ນຈຶ່ງບອກວ່າໃຫ້ເຮົານີ້ນະ ຈິດຂອງເຮົານີ້ໃຫ້ຢູ່ກັບປັດຈຸບັນ ຢູ່ກັບລົມຫາຍໃຈ. ຝຶກສະມາທິ ຝຶກສະຕິໃຫ້ເກີດສະມາທິ ໃຫ້ລົດລະລົງຊຶ່ງຄວາມໂກດແຄ້ນໃນໃຈ, ລົດລະລົງຊຶ່ງຄວາມທິດຖິ, ຊຶ່ງຄວາມລິດສະຍາ, ຊຶ່ງຄວາມຕະໜີ່ໃນຈິດໃນໃຈ. ຝຶກຝົນໃຫ້ເປັນຄົນມີເມດຕາ, ຝຶກຝົນໃຫ້ເປັນຄົນທີ່ມີເມດຕາ ຄືປາດຖະໜາດີຮັກໃຄ່ຕໍ່ຜູ້ອື່ນ. ຝຶກຝົນໃຫ້ເປັນຄົນມີກະລຸນາ ຄືຄວາມຍິນດີເອື້ອເຟື້ອເຜື່ອແຜ່ຕໍ່ຜູ້ອື່ນ. ຝຶກຝົນໃຫ້ຄົນມີມຸທິຕາ ຄືຄວາມສົງສານຜູ້ອື່ນ. ຝຶກຝົນໃຫ້ເປັນຄົນອຸເບກຂາ ຄືວາງໃຈໃຫ້ເປັນກາງ. ເມື່ອສິ່ງໃດທີ່ເຮົາເຮັດແລ້ວມັນສຸດຄວາມສາມາດຂອງເຮົາ, ເຮົາເຮັດບໍ່ໄດ້, ຖ້າມັນຊ່ອຍບໍ່ໄດ້, ທຳບໍ່ໄດ້, ກໍວາງໃຈລົງເປັນກາງ, ບໍ່ຕ້ອງໄປທຸກກັບມັນ. ຂໍໃຫ້ເຮົາຄິດວ່າທຸກສິ່ງທຸກຢ່າງທີ່ຢູ່ໃນໂລກນີ້ ບໍ່ມີອັນໃດເປັນຂອງແທ້, ບໍ່ມີອັນໃດທີ່ຈະຢູ່ແທ້ຖາວອນ. ປຽບສະເໝືອນຮ່າງກາຍຂອງຄົນເຮົານີ້ນະ. ພະອາຈານພາຈວຍເຫັນກວາດໃບໄມ້, ຊ່ວງນີ້ຍາມໃບໄມ້ຫຼົ່ນເນາະ, ເຫັນແນມເບິ່ງຕົ້ນໄມ້ແຕ່ລະຕົ້ນ ໃບໄມ້ກໍເລີ່ມຫ່ຽວແຫ້ງ, ໃບໄມ້ກໍເລີ່ມຕາຍ, ໃບໄມ້ກໍເລີ່ມຫຼົ່ນ. ຄົນເຮົາກໍຄືກັນເດ້ ພໍ່ອອກແມ່ອອກ. ບັ້ນປາຍຊີວິດແລ້ວໄດ໋ ສ່ຳນີ້ເຮົາ ແມ້ແຕ່ອາຈານນີ້ນະ ສ່ຳນີ້ນະ ຢ່າງນ້ອຍໆ ສ່ຳນີ້ກະຄິດວ່າໂຕເອງບັ້ນປາຍຊີວິດແລ້ວໄດ໋ ຈັກມື້ໃດຊິຮອດມື້ຄາວວາວມອດໄໝ້ ຈັກມື້ໃດຊິຮອດມື້ຊິໄດ້ເຜົາໂຕເອງ. ຄວາມຕາຍມັນບໍ່ໄດ້ປານີຜູ້ໃດ. ປຽບສະເໝືອນໃບໄມ້ນີ້ ເມື່ອຍັງເຍົາໄວ ເມື່ອຍັງໜຸ່ມຍັງແໜ້ນ ກະປຽບສະເໝືອນໃບໄມ້ຂຽວ ພໍເຖົ້າແກ່ຊະລາມາແລ້ວ ຈັກມື້ໃດມັນຊິຫຼົ່ນລົງມາ. ຊີວິດຄົນເຮົາກະບໍ່ຕ່າງຫຍັງຈາກໃບໄມ້ ຈາກຕົ້ນໄມ້. ຕອນທີ່ຍັງມີຢູ່ ຕອນທີ່ຍັງມີຊີວິດຢູ່ ໃບໄມ້ມັນກະຮີບຮັບເອົາແສງແດດ ຮີບຮັບເອົາຄື້ນອາກາດມາໃສ່ໂຕມັນ. ເຮົາກະຄືກັນ ຕອນທີ່ເຮົາຍັງມີເວລາ ມີໂອກາດ ຟ້າວເກັບ ຟ້າວກ່ຽວ ຟ້າວສ້າງ ຟ້າວເອົາ ຟ້າວເຮັດ ຟ້າວທຳ ເອົາບຸນເອົາກຸສົນ ສິ່ງທີ່ຈະເປັນອະລິຍະຊັບຕິດຕາມເຮົາໄປໃນອະນາຄົດ. ເພາະວ່າຫຍັງ? ໃຫ້ເຮົາຮັກສາສິນພາວະນາ. ໃນຄຳມ້ວນສິນທ້າຍຂອງສິນຫ້າທີ່ຄູບາອາຈານເພິ່ນເທດຕະຫຼອດ ສີລິນະສຸຄະຕິຍັນຕິ. ຖ້າບຸກຄົນໃດຮັກສາສິນ ຍ່ອມນຳຄວາມສຸກມາໃຫ້. ສີເລນະໂພຄະສຳປະທາເດ້. ໂພຄະສຳປະທາແປວ່າຫຍັງ? ແປໂພຄະສົມບັດທັງຫຼາຍ. ຖ້າຄົນເຮົາມີສິນມີທຳ ຊັບສົມບັດກະຊິມາ. ສີເລນະນິບປຸຕິຍັນຕິ ຕັດສະມາສີລັງວິໂສທະເຍ. ຖ້າຫາກວ່າຄົນໃດຖືສິນປະຕິບັດທຳ ຖືສິນເລື້ອຍໆ ສິນນີ້ນະ ຈະນຳໄປສູ່ສຸຄະຕິໂລກສະຫວັນ. ຕາຍປຸບນີ້ໄດ້ໄປເກີດໃນໂລກສະຫວັນເລີຍ ຖ້າຜູ້ໃດມີສິນມີທຳ ມີບຸນມີວາສະໜາ. ດັ່ງນັ້ນ ມື້ນີ້ກໍຂໍອະນຸໂມທະນາບຸນກັບອອກຕົນຍາດໂຍມທຸກທ່ານທຸກຄົນເດີ້. ດັ່ງນັ້ນ ຕໍ່ໄປເຮົາແຜ່ເມດຕານຳກັນເນາະ. ຈະເລີນພອນອອກຕົນຍາດໂຍມທາງເຟສບຸກ 85 ທ່ານເນາະ ທີ່ໄດ້ເຂົ້າມາຮັບຊົມໃນມື້ນີ້ ສວດມົນພາວະນານຳກັນ. ດຽວຕັ້ງຈິດຕັ້ງໃຈແຜ່ເມດຕາໃຫ້ເປັນບຸນເປັນກຸສົນ. ມື້ນີ້ວັນພະໃຫຍ່ເນາະ. ສັບເພສັດຕາ ສະດາໂຫນຕຸ ອະເວລາສຸຂະຊີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ. ກະຕັງປຸນຍັງພະລັງມະຍັງ ສັບເພພາຄີພະວັນຕຸເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ຈວຍຍິນພ້ອມພຽງກັນ. ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອະພິວາດ ອັນຊະລີ ວັນທາ ອັນຊະລີ. ທີນີ້ຫັນໜ້າໄປຫາອອກຕົນຍາດໂຍມ. ໂອ້ ອາກາດກໍເຢັນໆເນາະ. ຊິເຢັນແລ້ວໝອກລົງແລ້ວເດ້ນີ້. ຍາດໂຍມ ໃຫ້ເປັນເນື້ອນາບຸນມື້ນີ້ ພໍ່ອອກແມ່ອອກໄດ້ມາສວດມົນພ້ອມກັນກັບຄະນະສົງນະ. ໜຶ່ງ ສອງ ສາມ. ສາທຸ. ຕັ້ງຈິດຕັ້ງໃຈຮັບພອນເດີ້. ຜູ້ໃດມີນ້ຳຢາດ ຕຽມນ້ຳຢາດໄວ້ໃດ. ເຮົາໄປ ມາເຮົາຖາມວ່າໄດ້ເຮັດບຸນມາບໍ່? ຜູ້ໃດເປັນພະຍານ? ແມ່ທໍລະນີເດ້. ເປັນພະຍານ ຂ້ອຍໄດ້ຢາດນ້ຳໄວ້ວ່າຊັ້ນ. ໄດ້ທັກໄດ້ທວງຂຶ້ນໃດ. ຕຽມນ້ຳຢາດເດີ້ ໃຫ້ເປັນສັກຂີພະຍານ ໃຫ້ແມ່ທໍລະນີເປັນສັກຂີພະຍານ ອຸທິດນຳບຸນກຸສົນໄປໃຫ້ເຈົ້າກຳນາຍເວນ ໃຫ້ປູ່ຍ່າຕາຍາຍ ຜູ້ທີ່ມີບຸນຄຸນຕໍ່ເຮົາ. ພາກັນຕັ້ງຈິດຕັ້ງໃຈຮັບພອນ. ມື້ນີ້ກໍຂໍອະນຸໂມທະນາບຸນກັບເຈົ້າພາບ ຄືພໍ່ອອກສ່ວນ ແມ່ອອກມາ ແລະກະແມ່ສີພັນ ໄດ້ມາຖວາຍນ້ຳປານະ ພ້ອມດ້ວຍວັດຖຸທານໃນມື້ນີ້. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ. ທຸກຂະປັດຕາ ຈະ ນິດທຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດ ຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເຫຫິ ສັບພະທັງ ປຸນຍະສຳປະທັງ ສັບເພ ເທວາ ນຸໂມທັນຕຸ ເມດຕັນຈະ ສັບພະໂລກັດສະມິງ ມານະສຳພະວາຍິ ອະປະລິມານັງ ອຸດທັງ ອັດໂທ ຈະ ຕິລິຍັນຈະ ອະສຳບາທັງ ອະເວລັງ ອະສຳປັດທັງ ຕິດທັນຈະລັງ ນິສິນໂນ ວາ ສະຍາໂນ ວາ ຍາວະຕັດສະ ວິກະຕະມິດໂທ ເອຕັງ ສະຕິງ ອະທິດຖະຍະ ພົມມະເມດຕັງ ວິຫາລັງ ອິທະມະໂຫຕິ ກິນຈະ ອະນຸປະກັມມະ ສີລະວາ ທັດສະເນນະ ສຳປັນໂນ ກາເມສຸ ວິນະຍະເຂຕະນະຫິ ສາທຸຂະປະຊະຍະ ປຸນະເຣຕິຕິ ກະລະນີຍະ ເມດຕາສຸດຕັງ ເມດຕາກະລຸນາ ມຸທຸຕາ ອຸເບກຂາ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອະພະຍາພາສາ ໂຫນຕຸ ສັບເພ ສັດຕາ ອະນິກາ ໂຫນຕຸ ສັບເພ ສັດຕາ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ ສາ ສວດມົນບໍ່? ຜູ້ໃດອ່ານໜັງສືໄດ້ ໄວ້ສວດມົນກໍໄດ້ເດີ. ໂອ້ ອາກາດກໍໜາວໆ ມື້ນີ້ເນາະ. ວັນນີ້ກໍຂໍອະນຸໂມທະນາບຸນກັບໂຍມແມ່ທີ່ໄດ້ຮັບເປັນເຈົ້າພາບເນາະ. ສາທຸ. ມື້ນີ້ກໍຂໍອະນຸໂມທະນາບຸນກັບໂຍມແມ່ເພັດສະຫວັນ ໄດ້ຮັບເປັນເຈົ້າພາບຖວາຍປັດໄຈຊື້ອາຫານເນາະ ຈຳນວນ 3 ລ້ານກີບ. ກໍຂໍໃຫ້ມີຄວາມສຸກຄວາມຈະເລີນເດີ. ຂໍໃຫ້ແມ່ໂຊກດີລ່ຳລວຍ ໃຫ້ມີຄວາມສຸກກາຍສຸກໃຈເດີແມ່ເດີ ໂຍມແມ່ເພັດສະຫວັນເນາະ. ສາທຸ. ແລ້ວກະຂໍອະນຸໂມທະນາບຸນເຈົ້າພາບເຈົ້າສັດທາທີ່ທັກມາ ບາງທ່ານກະຢາກຮັບເປັນເຈົ້າພາບຕົ້ນໄມ້ໃຫຍ່ ທີ່ພະອາຈານຈະໄດ້ເອົາລົງຢູ່ວັດປ່າບຸນນະລິນນາຄາລາມເນາະ. ນີ້ວັນພຸດ ວັນພະຫັດ ພະອາຈານຈະໄດ້ເດີນທາງໄປເອົາຕົ້ນໄມ້ໃຫຍ່ ຍາດໂຍມຍາດຕິທຳ ໂຍມພໍ່ໂຍມແມ່ ທ່ານໃດທີ່ຢາກຮັບເປັນເຈົ້າພາບຕົ້ນໄມ້ໃຫຍ່ ກະສາມາດຮັບໄດ້ເດີ. ຕົ້ນໜຶ່ງຕົ້ນລະ 10,000 ບາດເນາະ. ນີ້ຈະໄດ້ໄປເອົາຕົ້ນມາຮົ່ມເຢັນໆ ເປັນຮົ່ມໄຊຮົ່ມໂພ ເປັນຮົ່ມໃຫ້ແກ່ຜູ້ໃຝ່ບຸນໃຝ່ກຸສົນ ເປັນຮົ່ມໃຫ້ແກ່ຜູ້ມາປະພຶດປະຕິບັດເນາະ. ຍາດໂຍມຍາດຕິທຳ ກໍຈະໄດ້ໄປບູຊາເອົາຕົ້ນໄມ້ນີ້ ພໍດີວ່າຈະໄດ້ໄປເອົາມາປູກໄວ້ຢູ່ວັດປ່າບຸນນະລິນ ໃຫ້ເປັນດິນແດນແຫ່ງຄວາມສະຫງົບ ດິນແດນແຫ່ງທຳມະຊາດ ໄດ້ປູກໄວ້ຢູ່ໃນວັດໃນວາ ຖືວ່າເປັນສິ່ງທີ່ເຮັດໃຫ້ຈິດໃຈເບົາບາງ ເຮັດໃຫ້ເຮົາໄດ້ມາແລ້ວ ໄດ້ມາສຳຜັດທຳມະຊາດ ໄດ້ມາສຳຜັດຄວາມຮົ່ມເຢັນ. ພໍ່ ໂຍມແມ່ໂມໜຶ່ງຕົ້ນ. ໂອ້ ສາທຸ ແມ່ໂມບໍ? ແມ່ໂມໜຶ່ງຕົ້ນ ສາທຸເດີ. ອະນຸໂມທະນາ ສາທຸ. ເອົ້າ ແມ່ໂມຮັບເປັນໜຶ່ງຕົ້ນລະ ສາທຸເດີແມ່ເດີ. ແມ່ໂມບໍ່? ແມ່ມົວບໍ່? ແມ່ມົວບໍ່? ແມ່ໂມເນາະ. ແມ່ໂມໜຶ່ງຕົ້ນ ອະນຸໂມທະນາບຸນເດີແມ່ເດີ. ນີ້ເນາະ ເຈົ້າພາບເຈົ້າສັດທາ ຕົ້ນລະ 10,000 ບາດເດີເຈົ້າເດີ ແມ່ອອກເດີ. ຜູ້ໃດຢາກຮັບເປັນເຈົ້າພາບ ພະອາຈານຈະໄປເອົາຕົ້ນໃຫຍ່ ຈະໄດ້ຈ້າງລົດ 10 ລໍ້ ຜູ້ໃດ ລົດລາກ ຜູ້ໃດໄປແກ່ເອົາ ແລ້ວກໍໄປຂຸດໄປມາເນາະ ເພື່ອຈະໄດ້ເອົາມາປູກຢູ່ວັດປ່າບຸນນະລິນ. ສາທຸເດີ ອະນຸໂມທະນາບຸນກັບແມ່ໂມເນາະ. ສາທຸ ສາທຸ. ແມ່ໂມຮັບເປັນເຈົ້າພາບໜຶ່ງຕົ້ນ. ໂຍມຈັນ ໂຍມຈັນມາສີ ບອກວ່າກາບນະມັດສະການພະອາຈານບົວໄລ ສາທຸ ຈະເລີນພອນ. ຍາດໂຍມ ໂຍມພໍ່ໂຍມແມ່ຟັງກັນຈາກໃສເນາະ ມື້ນີ້ໄດ້ມາສວດມົນວັນພະວັນສິນວັນພະໃຫຍ່. ສາທຸເດີ. ຈະເລີນພອນໂຍມພໍ່ບົວເງິນ ໂຍມແມ່ສີໄມ້ ໂຍມລັດດາວັນ ໂຍມຕາທອງ ໂຍມແມ່ເມ ໂຍມແມ່ອອກ ເລື່ອງໂຊຕິ ໂຍມແມ່ພວງ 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 ໂຍມພໍ່ພວງແກ້ວ ພວງແກ້ວແສງ ແມ່ພວງແກ້ວເນາະ. ສາທຸ ແມ່ພວງແກ້ວ ມື້ນີ້ກໍມາຖວາຍປັດຈຸປັດໄຈ ມາຢ້ຽມມາຢາມຢູ່ວັດ ຈາກລາສເວກັສເນາະ. ຂໍອະນຸໂມທະນາບຸນເດີ. ແລ້ວກໍຍາດໂຍມຍາດຕິທຳ ມື້ນີ້ພະອາຈານກໍຂໍອວຍພອນໄຊໃຫ້ຍາດໂຍມທຸກຄົນມີຄວາມສຸກຄວາມຈະເລີນເດີ. ດຽວທັກຫາແມ່ໂມເບິ່ງກ່ອນ. ພາສາອັງກິດຂ້ອຍອ່ານບໍ່ອອກນະ ຂ້ອຍບໍ່ເກັ່ງພາສາອັງກິດ. ຂ້ອຍເບິ່ງດູແມ່ນແມ່ຮັບເປັນເຈົ້າພາບໜຶ່ງຕົ້ນບໍ່? ເບິ່ງກັນເດີ ເບິ່ງກັນ ເບິ່ງກັນ. ສາທຸ. ແມ່ບອກວ່າ ແມ່ໂມ one two one two one two the is not four four one pink ຫວາ four one pink ບໍ? ຂ້ອຍອ່ານພາສາອັງກິດບໍ່ເກັ່ງປານໃດນະ. ເບິ່ງກັນ ເບິ່ງກັນ ອ່ານກັນເດີ. ສາທຸເດີ. ອະນຸໂມທະນາສາທຸ ໃຫ້ມີເຈົ້າພາບຮັບຕົ້ນໄມ້ຊ່ອຍພະອາຈານ. ມີທັງໝົດເຈັດຕົ້ນເທົ່ານັ້ນແຫຼະ ຕົວນັ້ນໂຍມ ມີທັງໝົດເຈັດຕົ້ນເທົ່ານັ້ນເນາະ. ພະອາຈານຈະໄດ້ໄປເອົາ. ຍາດໂຍມຍາດຕິທຳ ໂຍມພໍ່ໂຍມແມ່ທ່ານໃດຢາກຮັບເປັນເຈົ້າພາບກໍສາມາດຮັບໄດ້ເດີ. ຕອນນີ້ມີໜຶ່ງເຈົ້າພາບແລ້ວ ແມ່ໂມເນາະ ແມ່ນບໍ່? MOE ແມ່ນໂມເນາະ ແມ່ໂມເນາະ. ແມ່ໂມນີ້ເປັນເຈົ້າພາບຫ້ອງນອນອ້າຍຈົວພຸ້ນໃດ໋. ແມ່ໂມແມ່ແມວແມ່ນບໍ່? ແມ່ໂມແມວເປັນຫ້ອງເຈົ້າພາບອ້າຍຈົວພຸ້ນໃດ໋. ອະນຸໂມທະນາບຸນເດີແມ່ໂມເດີ. ແມ່ໂມຮັບເປັນເຈົ້າພາບຫ້ອງນອນຈົວກະໜຶ່ງຫ້ອງແລ້ວ ມາຮັບເປັນເຈົ້າພາບຕົ້ນໄມ້ທີ່ຈະເອົາມາປະໄວ້ ປູກໄວ້ຢູ່ວັດໃຫ້ຮົ່ມໃຫ້ເຢັນກັບອອກຕົນຍາດໂຍມ ໃຫ້ກັບຄູບາອາຈານໄດ້ມາປະພຶດປະຕິບັດເນາະ. ສາທຸ ແມ່ໂມຢາກເປັນເຈົ້າພາບໜຶ່ງຕົ້ນ. ສາທຸເດີ ແມ່ໂມຮັບໃຫ້ໜຶ່ງຕົ້ນລະ ຂໍອະນຸໂມທະນາບຸນເດີແມ່ເດີ. ເອົາລະ ຕອນນີ້ຍັງອີກຫົກຕົ້ນ. ຕອນນີ້ອີກຫົກຕົ້ນ ດຽວມື້ອື່ນຊິໄດ້ອັດຄລິບລົງໃຫ້ແມ່ໂມ ອະນຸໂມທະນາບຸນກັບແມ່ໂມເນາະ ທີ່ຮັບເປັນເຈົ້າພາບຕົ້ນໄມ້ໃຫຍ່ໜຶ່ງຕົ້ນ ຕົ້ນໄຊ ຮົ່ມໄຊຮົ່ມໂພ ໃຫ້ຢູ່ເຢັນເປັນສຸກຄອບຄົວ. ອານິສົງຂອງການຖວາຍຕົ້ນໄມ້ນີ້ ຄືອາຈານເວົ້າລະ ສ່ຳກັບການຖວາຍວິຫານທານ. ເພາະວ່າຫຍັງ? ການຖວາຍວິຫານທານນີ້ ຂຶ້ນຊື່ວ່າ ໃຫ້ທີ່ພັກທີ່ຢູ່ທີ່ອາໄສແກ່ສັດສາວາສິ່ງ, ໃຫ້ແກ່ຜູ້ໄປປະພຶດປະຕິບັດ, ໃຫ້ແກ່ຜູ້ມາໄດ້ມາເຫັນ ໄດ້ມາພັກມາພິງ, ສັດນ້ອຍສັດໃຫຍ່ທີ່ໄດ້ອາຊົງອາໄສຢູ່ໃນຕົ້ນໄມ້ກໍໄດ້ຮັບອານິສົງໄປນຳ ແລະ ບັດນີ້ຄູບາອາຈານມາປະພຶດປະຕິບັດ ຈັດງານສວດມົນພາວະນາ ເຮົາກໍໄດ້ຮັບອານິສົງໄປນຳນີ້. ຕົ້ນໄມ້ກໍຈະເປັນຮົ່ມໂພໃຫຍ່ ໃຫຍ່ ໃຫຍ່ຂຶ້ນ, ຕົ້ນໄຊໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫ້ຮົ່ມເງົາ ແຜ່ກ້ານກິ່ງກາໃບອອກໄປນີ້ ເປັນການສ້າງບຸນສ້າງບາລະມີໄປອີກທາງໜຶ່ງ, ເປັນການເຜີຍແຜ່ບາລະມີ, ເປັນການເຜີຍແຜ່ອານິສົງຂອງເຮົາໄປນຳ. ນີ້ແຫຼະເພິ່ນວ່າອານິສົງຂອງການຖວາຍຕົ້ນໄມ້ຈຶ່ງຫຼາຍ ຍາດໂຍມ, ໃຫ້ຄວາມຮົ່ມເຢັນ, ໃຫ້ອາກາດສົດຊື່ນ, ໃຫ້ຄວາມຜາສຸກ, ໃຫ້ຄວາມສະຫງົບ ໃຫ້ແກ່ວັດແກ່ວາເນາະ. ຜູ້ທີ່ໄດ້ໄປມາ ໄປກາຍໄປໄກມາ ກໍຂໍອະນຸໂມທະນາບຸນເດີ. ມື້ອື່ນຈະໄດ້ໄປເບິ່ງຕົ້ນໄມ້ໃຫ້ໂຍມແມ່ເນາະ, ເພາະວ່າຈະເອົາຕົ້ນໄມ້ໃຫຍ່ມາ ມີທັງໝົດເຈັດຕົ້ນເທົ່ານັ້ນເດີ ໂຍມພໍ່ໂຍມແມ່ເດີ. ຈະເລີນພອນໂຍມແມ່ພິດສະໄໝ ສາທຸເດີ ອະນຸໂມທະນາບຸນເດີ. ໂຍມແມ່ພວງ ໂຍມແມ່ພວງນີ້ປະວາລະນາໄວ້ວ່າ ໂອ້ ຖ້າໄດ້ຂາຍທີ່ຂາຍທາງສຳເລັດນີ້ ຂ້ານ້ອຍຊິມາຮັບເປັນເຈົ້າພາບສ້າງພະໃຫຍ່ນຳ ສາທຸ ໃຫ້ສຳເລັດເດີ ຜູ້ໃດກໍຂໍອະທິຖານອັນໃດກໍຂໍໃຫ້ສົມຫວັງເນາະ. ອີກບໍ່ດົນເນາະ ພະອາຈານລິນກໍຈະເດີນທາງກັບມາຈາກວຽກໄປສະແຫວງບຸນມາແລ້ວເນາະ, ກໍຈະກັບມາວັດແລ້ວ. ວັນທີ 4 ທີ 5 ກໍໜ້າຈະຮອດ ຍາດໂຍມ. ຕອນນີ້ກໍວັນທີ 2 ເນາະ. ເອົາລະ ພະອາຈານຂໍອະນຸໂມທະນາບຸນເດີ. ອາກາດເລີ່ມໜາວລະ ຮັກສາສຸຂະພາບນຳເດີ. ອອກຕົນຍາດໂຍມທຸກທ່ານ ຮັກສາສຸຂະພາບນຳເດີທຸກຄົນເດີ ໂຍມພໍ່ໂຍມແມ່ເດີ. ພະອາຈານຈະໄດ້ປິດໄລຟ໌ໄປສອນລູກຈົວເນນຕໍ່ເນາະ. ສາທຸນຳແມ່ໂມນະລູກ ອະນຸໂມທະນາບຸນນຳກັນ ສາທຸ. ລູກຊາຍກໍມາຖ້າແລ້ວເນາະ, ລູກຊາຍມາຖ້າໄປຮຽນໜັງສືຕໍ່ແລ້ວນີ້. ທາງນີ້ເດ້. ເອົ້າ ໂອ້ ມື້ນີ້ແມ່ພວງຖວາຍສອງຫຼຽນບໍ? ສາທຸເດີ. ອະນຸໂມທະນາບຸນຍາດໂຍມ ນອນຫຼັບຝັນດີ ໂຊກດີລ່ຳລວຍ. ມື້ອື່ນພໍ້ກັນໃໝ່ ສວດມົນຄືເກົ່າເດີ.